ານຢູ່. ບາງເທື່ອຄວາມຄິດມັນປຸງແຕ່ງໄປເອງ ບາງຢ່າງມັນກໍເຮັດໃຫ້ຜິດກັນ. ຈິນຕະນາການໄປກ່ອນ. ເຈົ້າເຫັນພາບເຫັນຫັ້ນເຫັນນີ້ໂລດ ຄິດໄປແລ້ວບາດ ຄິດໄປກ່ອນ. ແມ່ນ ຄິດໄປກ່ອນ. ແລ້ວເຈົ້າເຄີຍຄິດຢູ່ບໍ່ວ່າຊິນອກໃຈລູກໃຈຜົວ ໄປມີຜົວໃໝ່ ເຄີຍຄິດຢູ່ບໍ່ແນວນີ້? ບໍ່ເຄີຍ. ບໍ່ເຄີຍເນາະ. ກັບທີ່ເຮົາກໍບໍ່ເຄີຍຄິດອີກວ່າລາວຊິເຮັດແນວນັ້ນ ບໍ່ເຄີຍ ມີແຕ່ລາວຄິດ. ໂດຍ ໂດຍ. ມີແຕ່ລາວເຄີຍບອກວ່າ ເຈົ້າຢ່າມີໃຜໄດ໋ ແນວນີ້. ຫ່ວງຫຼາຍເນາະ. ແຕ່ກ່ອນເດີ ຫິວເຂົ້າກະ. ມື້ນີ້ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍ. ມື້ວານນີ້ກໍບໍ່ໄດ້ກິນ ກິນໜ້ອຍດຽວມື້ວານ. ເປັນຈັ່ງໃດ? ເປັນຫຍັງຄືບໍ່ກິນ? ມັນກິນບໍ່ໄດ້ ມັນອີ່ມແຮງ. ອີ່ມບໍ່? ໂດຍ. ມັນອີ່ມໝົດແລ້ວ ບໍ່ກິນກໍອີ່ມແຫຼະເນາະ. ແມ່ນ ກິນອີ່ມ. ເຮົາແບບເຮົາຄິດມາກໍອີ່ມແລ້ວ ຄຳທີ່ເຂົາເວົ້າຫັ້ນນະ. ມັນເປັນຈັ່ງໃດນ້ອງ ລອງເລົ່າເລື່ອງລາວສູ່ຟັງເບິ່ງດູ. ອັນນີ້ລະ ແບບ ມື້ເຊົ້ານີ້ບ່າວໄດ້ໄປທາງນັ້ນແລ້ວ. ໂດຍ. ໄປຖາມທາງອັນບ່າວໄລເພິ່ນແລ້ວ. ໂດຍ. ແລ້ວບັດນີ້ຢາກມາຖາມນ້ອງເບິ່ງວ່າມັນແມ່ນອີ່ຫຼີບໍ່ ຄືຄຳທີ່ວ່າທາງບ່າວໄລເພິ່ນເວົ້າຫັ້ນນະ ອອກມາຫັ້ນ ມັນແມ່ນອີ່ຫຼີບໍ່? ເລື່ອງວ່າມີຜູ້ບ່າວບໍ ຫຼືວ່າແນວໃດ? ໂດຍ ໂດຍ. ເລື່ອງມີຜູ້ບ່າວນະ ອັນນັ້ນນະເປັນໝູ່ເນາະ ເປັນໝູ່ ໝູ່ສະໜິດກັນແຮງ ເພາະເຫັນກັນຕັ້ງແຕ່ນ້ອງອາຍຸ 17 ປີ. ອໍ. ແລ້ວເພິ່ນໄປໄທ ເພິ່ນໄປໄທ ເພິ່ນກຳລັງກັບມາ ກັບມາແລ້ວ ອັນນີ້ກໍໄປບ້ານນ້ອງແດງຫັ້ນນະ ບ້ານຫຍັງເກາະ ບ້ານໂຄກແລ້ງບໍ? ຫາກເພິ່ນບໍ່ແມ່ນວ່າຢູ່ບ້ານໂຄກແລ້ງດອກ ເພິ່ນກໍຢູ່ບ້ານຄົນລະບ້ານອີກ. ແລ້ວເຫັນກັນ ເຫັນກັນແລ້ວເພິ່ນມາແຕ່ໄທ. ໂດຍ. ມາແຕ່ໄທແລ້ວ ເອົ້າ ເພິ່ນຖາມ ເອົ້າ ມາຫຍັງຫັ້ນນະ ມາວຽກ ແລ້ວເພິ່ນກໍມີຜູ້ສາວແລ້ວ ເພິ່ນກໍຊິເອົາກັນແລ້ວ. ອໍ ອັນອ້າຍຜູ້ທີ່ວ່ານັ້ນນະບໍ? ແມ່ນ ແລ້ວເພິ່ນເລີຍເວົ້າວ່າ ອ້າຍຜູ້ ມານຳກັນກັບອັນ ຊື່ຫຍັງເກາະ ຊື່ຍາບໍ? ບໍ່ແມ່ນ ອັນນີ້ນະ ຮູບແບບຄົນຮູ້ຈັກກັນຢູ່ພຸ້ນຫັ້ນນະ. ອໍ ໂຕທີ່ເພິ່ນບໍ່ໄດ້ເອົາຮູບໃຫ້ເບິ່ງບໍ່ຊະ? ເພິ່ນເອົາໃຫ້ເບິ່ງຢູ່. ເອີ ຜູ້ນັ້ນແຫຼະ ແລ້ວເພິ່ນເວົ້າວ່າ ເອົາ ເປັນຫຍັງຄືຂຽນກັນລົງແນວນີ້ຫັ້ນນະ. ເອົ້າ ໂຕທີ່ວ່າລາວບໍ່ສະບາຍໃຈກໍຄືຂຽນຫົວຂໍ້ລົງວ່າ ຄືຂຽນຄຳຂໍລົງແບບນັ້ນ. ໂດຍ. ຮູ້ບໍ່ວ່າຮັກແຮງນັ້ນແຫຼະ. ແມ່ນ ບັດນີ້ຮູ້ວ່າຮັກແຮງ ກໍເລີຍວ່າ ແລ້ວເພິ່ນຍັງຜິດກັນກັບເມຍເພິ່ນ ເອົາ ເປັນຫຍັງໝູ່ເຈົ້າຄືຂຽນແນວນີ້ຫັ້ນນະ. ແລ້ວ ຄວາມໝາຍລາວກໍຄືເພິ່ນຮັກແບບເປັນນ້ອງເປັນຫຍັງບໍ່ ຫຼືວ່າ ແມ່ນ ເພາະວ່າລາວກໍອາຍຸຫຼາຍກວ່າ. ຮັກແບບເປັນນ້ອງ. ເນາະ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ບ້ານດົງໝາກແງວຄືເກົ່າເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ມາຕໍ່ຈາກຄລິບທີ່ວ່າໄປຫາທາງນ້ອງຕຸກເພິ່ນເນາະ ເຮົາຊິມາຖາມໄຖ່ເລື່ອງ ຊິຖາມທາງສາວແຕເນາະ ເລື່ອງລາວມັນເປັນແນວໃດພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາໄດ້ເວົ້າໄດ້ຟັງເນາະ ທາງບ່າວໄລເພິ່ນເວົ້າເນາະ ມັນເປັນຄືຈັ່ງດັ່ງທີ່ບ່າວໄລເພິ່ນເວົ້າມາອີ່ຫຼີບໍ່? ມື້ນີ້ເຮົາກໍຊິເຂົ້າມາຖາມຕົວຈິງເບິ່ງທາງສາວແຕເພິ່ນເນາະ ເພິ່ນກະມາພັກເຊົາຢູ່ນີ້ບໍ່ ຫຼືວ່າຈັ່ງໃດບຸນີ້ພີ່ນ້ອງເອີຍເນາະ. ເພາະວ່າເຮືອນເພິ່ນນະຫຍັບເຂົ້າໄປໃນອີກໜ້ອຍໜຶ່ງເນາະ ອາດຈະເປັນເຮືອນພີ່ນ້ອງເພິ່ນບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາຊິເຂົ້າໄປຖາມໄຖ່ໄປນຳກັນພີ່ນ້ອງເອີຍ. ພໍດີກະມາກະພົບພໍ້ທາງບ່າວລາວພາເພີນເພິ່ນນຳແດ່ພີ່ນ້ອງເອີຍເນາະ ມື້ນີ້. ຕອນນີ້ເພິ່ນກຳລັງສຳພາດຖາມໄຖ່ທາງສາວແຕຢູ່ເນາະ. ດຽວຈັ່ງຖາມຂ່າວນຳກັນພີ່ນ້ອງເອີຍເນາະ ວ່າເລື່ອງລາວມັນຊິເປັນແນວໃດເດີພີ່ນ້ອງເດີເນາະ. ເບິ່ງຊົມນຳກັນພີ່ນ້ອງເອີຍ ໄປທາງໃດຜິດທາງໃດຖືກເນາະ. ເຮົາກະຕ້ອງມາຖາມທັງສອງກ້ຳສອງຝ່າຍ ວ່າຊິຕົງກັນບໍ່ ປະເດັນມັນຊິຕົງກັນບໍ່ເນາະ. ຖ້າວ່າໃນເມື່ອຜູ້ນີ້ເວົ້າໃຫ້ຂ້ອຍ ຂ້ອຍເວົ້າໃຫ້ເຈົ້າເນາະ ມັນກະບໍ່ຈັກຈົບຈັກແລ້ວຈັກເທື່ອພີ່ນ້ອງເອີຍ. ມັນຕ້ອງໄດ້ເວົ້າສອງກ້ຳສອງຝ່າຍເນາະ ໃສ່ກັນເລີຍພີ່ນ້ອງເອີຍ. ຖ້າວ່າມື້ນີ້ທາງນ້ອງແຕເພິ່ນເວົ້າອີກແບບໜຶ່ງ ທາງບ່າວໄລເວົ້າອີກແບບໜຶ່ງເນາະ ກະຕ້ອງເວົ້າມາເວົ້າກັນພີ່ນ້ອງເອີຍເນາະ. ໄປ ເຮົາຊິເຂົ້າໄປຖາມໄຖ່ເພິ່ນກ່ອນ. ກ່ອນຊິເຂົ້າໄປຕິດຕາມຮັບຊົມ ກະຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ສຳລັບ ໄປພີ່ນ້ອງເອີຍ ສະບາຍດີເດີເນາະ. ພີ່ນ້ອງເອີຍ ເປີດພາບມາປຶບ ກະເຫັນທາງນ້ອງແຕນັ່ງຢູ່ນີ້ເລີຍພີ່ນ້ອງເອີຍ. ບາດນີ້ຈົນຄ່ຳຈົນມືດເນາະ. ໂດຍ. ພີ່ນ້ອງເອີຍ ໄປເບິ່ງ ຮະ ບໍ່ເປັນຫຍັງ ຈັບເອົາ ຈັບເອົານີ້ ຈະໄດ້ກ້າມແຂນ ຈະໄດ້ກ້າມແຂນເນາະ. ເດີ ໜຶ່ງເນາະ. ໄດ້ ໄດ້ ນັ່ງນີ້ກໍໄດ້ເດີ. ດຽວ ສາເຫດມັນເປັນຈັ່ງໃດເນາະ ເປັນແນວໃດ ຕົ້ນສາເຫດນະ ທາງລາວ ແຕ່ກ່ອນເດີ ຫິວເຂົ້າກະ ມື້ນີ້ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍ. ມື້ວານນີ້ກໍບໍ່ໄດ້ກິນ ກິນໜ້ອຍດຽວມື້ວານ. ເປັນຈັ່ງໃດ? ເປັນຫຍັງຄືບໍ່ກິນ? ມັນກິນບໍ່ໄດ້ ມັນອີ່ມແຮງ. ອີ່ມບໍ່? ໂດຍ. ມັນອີ່ມໝົດແລ້ວ ບໍ່ກິນກໍອີ່ມແຫຼະເນາະ. ແມ່ນ ກິນອີ່ມ ເຮົາແບບເຮົາຄິດມາກໍອີ່ມແລ້ວ. ຄຳທີ່ເຂົາເວົ້າຫັ້ນນະ. ມັນເປັນຈັ່ງໃດ ນ້ອງລອງເລົ່າເລື່ອງລາວສູ່ຟັງເບິ່ງດູ. ອັນນີ້ນະ ແບບ ມື້ເຊົ້ານີ້ບ່າວໄດ້ໄປທາງນັ້ນແລ້ວ. ໂດຍ. ໄປຖາມທາງອັນບ່າວໄລເພິ່ນແລ້ວ. ໂດຍ. ໂດຍ. ແລ້ວບັດນີ້ຢາກມາຖາມນ້ອງເບິ່ງວ່າມັນແມ່ນອີ່ຫຼີບໍ່ ຄືຄຳທີ່ວ່າທາງບ່າວໄລເພິ່ນເວົ້າຫັ້ນນະ ອອກມາຫັ້ນ ມັນແມ່ນອີ່ຫຼີບໍ່? ເລື່ອງວ່າມີຜູ້ບ່າວບໍ ຫຼືວ່າແນວໃດ? ໂດຍ ໂດຍ. ເລື່ອງມີຜູ້ບ່າວນະ ອັນນັ້ນນະເປັນໝູ່ເນາະ ເປັນໝູ່ ໝູ່ສະໜິດກັນແຮງ ເພາະເຫັນກັນຕັ້ງແຕ່ນ້ອງອາຍຸ 17 ປີ. ອໍ. ແລ້ວເພິ່ນໄປໄທ ເພິ່ນໄປໄທ ເພິ່ນກຳລັງກັບມາ. ກັບມາແລ້ວ ອັນນີ້ກໍໄປບ້ານນ້ອງແດງຫັ້ນນະ ບ້ານຫຍັງເກາະ ບ້ານໂຄກແລ້ງບໍ. ຫາກເພິ່ນບໍ່ແມ່ນວ່າຢູ່ບ້ານໂຄກແລ້ງດອກ ເພິ່ນກໍຢູ່ບ້ານຄົນລະບ້ານອີກ. ແລ້ວເຫັນກັນ ເຫັນກັນແລ້ວເພິ່ນມາແຕ່ໄທ. ໂດຍ. ມາແຕ່ໄທແລ້ວ ເອົ້າ ເພິ່ນຖາມ ເອົ້າ ມາຫຍັງຫັ້ນນະ ມາວຽກ ແລ້ວເພິ່ນກໍມີຜູ້ສາວແລ້ວ ເພິ່ນກໍຊິເອົາກັນແລ້ວ. ອໍ ອັນອ້າຍຜູ້ທີ່ວ່ານັ້ນນະບໍ? ແມ່ນ ແລ້ວເພິ່ນເລີຍເວົ້າວ່າ ອ້າຍຜູ້ມານຳກັນກັບອັນ ຈັ່ງຊື່ຫຍັງເກາະ ຊື່ຍາບໍ? ບໍ່ແມ່ນ ອັນນີ້ນະ ຮູບແບບຄົນຮູ້ຈັກກັນຢູ່ພຸ້ນຫັ້ນນະ. ອໍ ໂຕທີ່ເພິ່ນບໍ່ໄດ້ເອົາຮູບໃຫ້ເບິ່ງບໍ່ຊະ? ເພິ່ນເອົາໃຫ້ເບິ່ງຢູ່. ເອີ ຜູ້ນັ້ນແຫຼະ ແລ້ວເພິ່ນເວົ້າວ່າ ເອົາ ເປັນຫຍັງຄືຂຽນກັນລົງແນວນີ້ຫັ້ນນະ. ເອົ້າ ໂຕທີ່ວ່າລາວບໍ່ສະບາຍໃຈກໍຄືຂຽນຫົວຂໍ້ລົງວ່າ ຄືຂຽນຄຳຂໍລົງແບບນັ້ນ. ໂດຍ. ຮູ້ບໍ່ວ່າຮັກແຮງນັ້ນແຫຼະ. ແມ່ນ ບັດນີ້ຮູ້ວ່າຮັກແຮງ ກໍເລີຍວ່າ ແລ້ວເພິ່ນຍັງຜິດກັນກັບເມຍເພິ່ນ ເອົາ ເປັນຫຍັງໝູ່ເຈົ້າຄືຂຽນແນວນີ້ຫັ້ນນະ. ແລ້ວ ຄວາມໝາຍລາວກໍຄືວ່າຮັກແບບເປັນນ້ອງເປັນຫຍັງບໍ່ ຫຼືວ່າ ແມ່ນ ເພາະວ່າລາວກໍອາຍຸຫຼາຍກວ່າ. ຮັກແບບເປັນນ້ອງສາວ. ແຕ່ກີ້ເຮົາໄປເຮັດວຽກໃນຫຼັກ 35 ນີ້ ເຮົາເຮັດວຽກຢູ່ນັ້ນ ຢູ່ໃນຕະຫຼາດດົງຫັ້ນແຫຼະ. ເຮົາເຮັດວຽກຢູ່ນັ້ນຕັ້ງແຕ່ອາຍຸ 17 ປີ ເຮົາໄປນັ້ນ ໄປແລ້ວເພິ່ນນະມາຊື້ເຄື່ອງແຫຼະ ເຫັນກັນ ເຫັນກັນແລ້ວເພິ່ນກໍໄປກັບແມ່ເພິ່ນຫັ້ນນະ ເພິ່ນກໍໄປຊື້ເຄື່ອງ. ແລ້ວແມ່ວ່າ ເອົ້າ ເຈົ້າຢູ່ບ້ານໃດ ວ່າຄືມາໄກແທ້ ຖາມກັນແນວນີ້ຫັ້ນນະ. ແລ້ວກໍເພິ່ນວ່າ ເອີຍ ຢູ່ບ້ານນັ້ນບ້ານນີ້ ແລ້ວເພິ່ນວ່າ ໂອ້ ວ່າຢູ່ໄກເນາະ ວ່າແມ່ນວ່າງໆໄປຫຼິ້ນນຳແມ່ເດີ ນີ້ເຮືອນແມ່ໃກ້ໆນີ້ຫັ້ນນະ. ແລ້ວກໍບໍ່ໄດ້ເຫັນກັນເລີຍ ແລ້ວກໍເພິ່ນ ແລ້ວກໍສົ່ງຄຳຂໍມາ ເອົ້າ ວ່າຄືລາວແທ້ຫັ້ນນະ. ແລ້ວກໍທີນີ້ກໍບໍ່ໄດ້ຮັບດອກ ແລ້ວພັດຕຸກຫຼິ້ນໂທລະສັບ ຕຸກເປັນຄົນຮັບ ແລ້ວເພິ່ນກໍແຊັດມາ ແຕ່ບໍ່ນີ້ ເພິ່ນວ່າ ແມ່ນວ່າ ແລ້ວກໍແຊັດກັນໄປແຊັດກັນໄປວ່າ ເອົ້າ ຄືກຳລັງເຫັນເຟສວ່າ ເອົາໂທລະສັບເຄື່ອງເກົ່າຕາຍຫັ້ນນະ. ແລ້ວກໍເວົ້າເລື່ອງອັນນັ້ນອັນນີ້ ແລ້ວກໍເພິ່ນເລີຍວ່າ ເອີ ວ່າຊິເອົາເມຍໄດ໋ ວ່າໄປບໍ່ ໄປກິນໝູກະທະຫັ້ນນະ. ໄປກັບໃຜ? ໂອ ໄປຫຼາຍຄົນ ມີກັບຜູ້ຍິງຫັ້ນນະ. ເພິ່ນກໍໄປກັບຜູ້ສາວເພິ່ນຫັ້ນນະ. ກໍເລີຍວ່າ ເອີ ໄປກໍໄປ ວ່າດຽວໂທບອກຜົວກ່ອນ. ແລ້ວວ່າໂທຫາລາວບໍ່ຕິດ ໂທທາງເບີກໍບໍ່ຕິດ. ເຈົ້ານະ? ແມ່ນ. ພະຍາຍາມໂທແລ້ວ. ແມ່ນ ພະຍາຍາມໂທແລ້ວ ແຕ່ບໍ່ໄດ້. ບໍ່ໄດ້. ແມ່ນ ກໍເລີຍວ່າ ໂອ້ ໄປຊະ ວ່າຄືຊິບໍ່ຮ້າຍກັນດອກຫັ້ນນະ. ແລ້ວເພິ່ນກໍເລີຍ ເພິ່ນຄິດວ່າເພິ່ນຢາກຮ້າຍແຮງຕອນນີ້ນະ ນ້ອງ ຄວາມຮູ້ສຶກເພິ່ນເນາະ ຢາກຮ້າຍຮູບນີ້ແຫຼະ ເພິ່ນຢາກຮ້າຍຕົວຮູບນີ້. ຕົວທີ່ວ່າເພິ່ນຂຶ້ນແຮງຕອນນີ້ຄືເລື່ອງຮູບເນາະ. ແມ່ນ ຂຶ້ນແຮງຄືໃນຮູບ ຮູບທີ່ວ່າເພິ່ນໂພສຫັ້ນເນາະ. ແມ່ນ. ນີ້ແຫຼະ ເພິ່ນຈະວ່າ ຖ້າວ່າເປັນໃຜກໍຊິບໍ່ຄິດບໍ່ນະ ຊິບໍ່ຄິດກັນບໍ່. ແມ່ນ ເພິ່ນຄິດວ່າເປັນໃຜຄືຊິບໍ່ຄິດບໍ່. ແລ້ວນ້ອງກໍເລີຍເວົ້າວ່າ ຄັນແມ່ນເປັນຂ້ອຍໄປຫຼິ້ນເດ້ ເຈົ້າຊິບໍ່ຄິດບໍ່? ແລ້ວນ້ອງກໍເລີຍເວົ້າວ່າ ຄິດຫຍັງວ່າ ຄັນແມ່ນວ່າເຈົ້າໄປຫຼິ້ນນຳໝູ່ ແມ່ນເຈົ້າບອກວ່າໝູ່ ຂ້ອຍກໍວ່າໝູ່ຫັ້ນນະ. ໂດຍ. ແຕ່ເພິ່ນບໍ່ໄດ້ຄິດຄືນ້ອງເລີຍ ເພິ່ນຄິດນີ້ວ່າຜູ້ບ່າວໂລດ ແມ່ນວ່າໄປຖ່າຍຮູບກັບຜູ້ຊາຍຄືຜູ້ບ່າວໂລດ ແນວນີ້ຫັ້ນນະ. ຕອນແລກນະ ບໍ່ໄດ້ໄປນຳກັນບໍ່? ໄປບ້ານໂຄກແລ້ງບໍ? ບໍ່ ແບບອັນທາງອັນບ່າວໄລເພິ່ນບໍ່ໄດ້ໄປນຳກັນບໍ່? ທຳອິດເລີຍບໍ? ທຳອິດຂຶ້ນວຽງນະ ໄປນຳກັນສີ່ຄົນ. ໄປນຳກັນເນາະ. ໄປນຳກັນ ແລ້ວກໍເພິ່ນນອນຄືນໜຶ່ງ ຄືນທີສອງແຫຼະ ຕອນຕື່ນເຊົ້າມາແລ້ວເພິ່ນເມືອ. ອໍ ແລ້ວນ້ອງ ບ່າວໄລເພິ່ນມາກ່ອນບໍ່? ແມ່ນ ນ້ອງກໍເລີຍເວົ້າວ່າ ເອົາ ເປັນຫຍັງເຈົ້າຄືເມືອໄວແທ້ ຕື່ນເຊົ້າມາອີກມື້ດຽວເຮົາກໍໄດ້ເມືອພ້ອມກັນແລ້ວ. ບໍ່ ຂ້ອຍບໍ່ຢາກຢູ່ນີ້ ຂ້ອຍຄິວເອ. ເອົ້າ ລາວເວົ້າແນວນີ້ ແລ້ວລາວກໍລົງມາ. ອໍ ລົງມາແລ້ວກໍໄປສົ່ງເພິ່ນຂຶ້ນລົດ. ໄປວຽງນີ້ຄືໄປ ເພິ່ນພາໄປທ່ຽວບໍ່? ແມ່ນ ເພິ່ນພາໄປທ່ຽວ ແລ້ວກໍໄປຫຼິ້ນນຳເພິ່ນນັ້ນແຫຼະ. ອໍ ແລ້ວກໍໄດ້ລົງມາ. ຕອນແລກໄປນຳກັນຢູ່? ໄປນຳກັນ. ນີ້ນະ ນີ້ມາແຍກກັນຕອນເພິ່ນວ່າເພິ່ນໄປເຮັດວຽກນີ້. ອໍ ແລ້ວກໍນ້ອງກໍລົງມານອນເຮືອນນະຄືນໜຶ່ງ ຕື່ນເຊົ້າມາແລ້ວນ້ອງກໍໄປ ແລ້ວກໍເວົ້າກັນວ່າ ເຮົາໄປເຫິງໄດ໋ອ້າຍໄລເອີຍ ຄັນທິດປາຍ ຫຼືວ່າທິດໜຶ່ງພຸ້ນໄດ໋ ແນວນີ້ໄດ໋. ເອີ ວ່າໄປໂລດ ວ່າໄປຊ່ອຍເພິ່ນ ວ່າໄປນຳພໍ່ຍ່າເດີ. ເພິ່ນວ່າໃຫ້ໄປໂລດ. ແມ່ນ ໃຫ້ໄປ. ໃຫ້ໄປແລ້ວເພິ່ນວ່າຢູ່ເຮັດວຽກຖ້າ. ແມ່ນ ຢູ່ເຮັດວຽກຖ້າ. ອໍ ແລ້ວເພິ່ນເລີຍໂທມາ ໂທມາວ່າ ມື້ໃດເຈົ້າຊິມາ? ເອົາ ຍັງຕຽມງານຢູ່ ຍັງໄປຊື້ນັ້ນຊື້ນີ້ຢູ່ ຍັງຕຽມງານໄວ້ຢູ່. ເອົາ ເປັນຫຍັງຄືຍັງບໍ່ມາ? ວ່າ ເອົາ ເພິ່ນບໍ່ເມືອສົ່ງ ເຮົາກໍເມືອບໍ່ໄດ້ຫັ້ນນະ. ແມ່ນວ່າ ເອົາ ມື້ໃດເຈົ້າຊິໄດ້ມາ? ມື້ວັນຈັນເດີ. ກໍມາມື້ວານນີ້ເດ້. ເພິ່ນກັບແລ້ວບໍ່? ທາງຜູ້ເພິ່ນມາກັບແລ້ວ? ພໍ່ຍ່ານະ ຍັງ ວ່າຍັງບໍ່ໄດ້ກັບ ອີກປະມານສອງທິດ. ແລ້ວວ່າ ຄືມື້ນີ້ເຈົ້າໄປໃສແດ່ ມື້ນີ້ບໍ່ໄດ້ໄປນຳເພິ່ນບໍ່? ບໍ່ ບໍ່ໄດ້ໄປ. ອໍ ບໍ່ໄດ້ໄປ. ແມ່ນ ໄປພັກອາລົມ. ພັກອາລົມ. ແມ່ນ. ເອົາ ຄືທີ່ວ່າທາງນ້ອງໄລເວົ້າວ່າເຈົ້າແບບວ່າຢາກ ກິນເຫຼົ້າກິນເບຍບໍ່? ແມ່ນ. ເລື່ອງເຫຼົ້າເລື່ອງເບຍເນາະ ແລ້ວກໍທັງ ຄຳທີ່ວ່ານ້ອງໄລເພິ່ນເວົ້າວ່າ ທີ່ວ່າຢາກແບ່ງ ບໍ່ ຂາຍ ຂາຍດິນ ເຮືອນ. ບໍ່ແມ່ນ ອັນນີ້ເວົ້ານຳກັນສອງຝ່າຍ. ບໍ່ແມ່ນບໍ່? ບໍ່ແມ່ນ. ເພິ່ນເວົ້ານະວ່າ ເພິ່ນບອກໃຫ້ເຈົ້າລະເຊົາກິນເຫຼົ້າກິນເບຍ ແລ້ວເຈົ້າລະບໍ່ຢາກ ຈັ່ງໃດກໍບໍ່ຢາກ ວ່າຊັ້ນນະ. ອັນນີ້ກໍຂໍຄືກັນເນາະ ເຈົ້າເຊົາແມ່ ເຈົ້າເວົ້າວ່າ ແບບເພິ່ນທີ່ເພິ່ນເຄີຍເວົ້າຫັ້ນນະ ຫຼືແບບເພິ່ນເວົ້າກ່ອນແລ້ວເພິ່ນຊິຄິດນຳຫຼັງ ແລ້ວນ້ອງວ່າໃຫ້ເຊົາ ຫຼືແບບເຮົາຄິດກ່ອນເຮົາຈັ່ງຊິເວົ້າ ອັນນີ້ເພິ່ນເວົ້າກ່ອນເພິ່ນຈັ່ງຊິຄິດ ກໍເລີຍວ່າໃຫ້ ຫຼືແບບໃຫ້ຢຸດກ່ອນຄຳນີ້ນະ ຫຼືແບບເຮົາຄິດຄັກໆກ່ອນເຮົາຈັ່ງເວົ້າ ອັນນີ້ເພິ່ນພັດບໍ່ເລີຍ ຫຼືແບບເພິ່ນເວົ້າມາກ່ອນເພິ່ນຈັ່ງຄິດ ກັບເລື່ອງຢາກຮ້າຍແຮງເນາະ ທີ່ທາງນ້ອງຢາກຮ້າຍນະ ຢາກຮ້າຍວ່າ ອ້ວນມາເບິ່ງແດ່ກວ່າເຮືອນນີ້ ຄົນຫຼືໝາຢູ່ ເພິ່ນວ່າແນວນີ້. ເພິ່ນເວົ້າໃຫ້ເຈົ້າບໍ່? ແມ່ນ ແລ້ວເລີຍຖາມ ເອົາ ເປັນຫຍັງ ເຈົ້າກໍມາເບິ່ງເອົາເອງຕິເຮືອນນະວ່າ ເບິ່ງແດ່ວ່າມັນ ແລ້ວເຮົາຖາມວ່າ ເປັນຫຍັງເຈົ້າຄືບໍ່ຕອບ? ເອົ້າ ເປັນອັນ ເບິ່ງແດ່ກໍເຮືອນກໍຮົກກໍຮົກວ່າຄົນຫຼືໝາຢູ່ ແລ້ວວ່າຢູ່ນະມີພໍ່ນຳ ຢູ່ເຮືອນນະ ມື້ນັ້ນນະ ແມ່ນ ແມ່ນ ມີພໍ່ນຳ ພໍ່ແລ້ວເພິ່ນມາພີ້ ມີຕິກຢູ່ນະ ຄົນຫຼືໝາຢູ່ ແລ້ວຖາມ ມື້ໄປຖາມເພິ່ນມື້ວານນີ້ ແລ້ວຖາມວ່າ ເອົ້າ ເຈົ້າເວົ້າໃຜ ຫຼືວ່າຄົນຫຼືໝາຢູ່ນະ ຜູ້ໃດຢູ່ເຮືອນກໍຜູ້ນັ້ນແຫຼະເປັນໝາ ເວົ້າແນວນີ້ເລີຍ. ມັນຊິບໍ່ເວົ້າການເວົ້າໃສ່ຜູ້ເຖົ້າບໍ່ ເວົ້າຫາ. ແຕ່ວ່າຕອນຢູ່ເຮືອນນະ ພໍ່ເຈົ້າບໍ່ດີ? ແມ່ນ ພໍ່ຢູ່ ເພິ່ນລະໄປເຮັດວຽກ ເພິ່ນໄປນອນເຮັດວຽກ ໄປນອນສີດຢາ ເພິ່ນຜ່ານໄປເລີຍ. ແມ່ນ. ເພິ່ນຢາກຮ້າຍວ່າເຮົາບໍ່ມີເຮືອນເປັນຊານທີ່ເວົ້າ ເພິ່ນເວົ້າ ເພິ່ນບອກ. ອັນນີ້ກໍເຮົາກໍບໍ່ໄດ້ຢູ່ເດ້ເນາະ ເຮືອນຊານຈັກຊິເປັນແນວໃດ. ຄືແບບ ຄືໂທຫາເພິ່ນເນາະ ເພິ່ນໄປດົງນະ ໂທບໍ່ຕິດ ມີກໍວ່າໂທທາງເບີກໍບໍ່ສາມາດຕິດຕໍ່ໄດ້ ບໍ່ສາມາດຕິດຕໍ່ໄດ້. ຈັກເພິ່ນເຫັນ ຈັກເພິ່ນບໍ່ເຫັນເບີນະ ເພິ່ນບໍ່ເຄີຍໂທກັບມາ ມີກໍເຮົາເຄີຍໂທໄປຫາເພິ່ນ ມີກໍໂທ ຫຼືແບບໂທທາງນິດ ແມ່ນວ່າເພິ່ນໂທມານະ. ເອົາແລ້ວບາດນີ້ພີ່ນ້ອງເນາະ ທາງນັ້ນບັດມີແຕ່ບອກໃຫ້ທາງນ້ອງແຕ່ວ່າປ່ຽນຊະ ກິນເຫຼົ້າ ກິນເຫຼົ້າກິນເບຍ ເລື່ອງວ່າໄປກິນເຫຼົ້າກິນເບຍເນາະ ມື້ນັ້ນນະນ້ອງເວົ້າອີ່ຫຼີ ໂທນີ້ເດີອ້າຍໄລ ເຮົາຊິໄປກິນເບຍ ຫາກບໍ່ໄດ້ກິນເບຍນະ. ພໍດີແຂກຄົນເມືອເນາະ ແຂກຄົນເມືອເບິດ ເກັບໂຕະເກັບຕັ່ງ ລ້າງຖ້ວຍລ້າງບ່ວງ ພໍດີເດິກຊື່ໆ ພໍດີ 9 ໂມງກາງຄືນໄດ້ນອນມື້ນະ ກໍບໍ່ໄດ້ກິນເບຍ ແລ້ວກໍນອນ ນອນຕື່ນເຊົ້າມາແລ້ວກໍປັດເຮືອນ ບາດນີ້ປັດເຮືອນປັດຊານຊ່ອຍເພິ່ນຫັ້ນນະ ຕອນກາງຄືນນະ ແມ່ນ ກາງຄືນນະ ເກັບໂຕະເກັບຕັ່ງ ປັດເດີ່ນຫັ້ນນະ ບັດຕື່ນເຊົ້າມາແລ້ວປັດເຮືອນປັດຊານໃຫ້ເພິ່ນ ຊ່ອຍເພິ່ນໃຫ້ມັນແລ້ວ ແລ້ວກໍມາ ທີ່ເພິ່ນກັບທີ່ຄຳເພິ່ນຢາກຮ້າຍນີ້ ໂທນີ້ກ່ອນເດີ ເຕ້ຍ ດຽວເຮົາໄປກິນເບຍກ່ອນ ເພິ່ນຢາກຮ້າຍຄຳນີ້ແຮງ ແຕ່ອັນນີ້ບໍ່ໄດ້ກິນ. ຫຼືວ່າອາດຈະແບບເພິ່ນແບບຫຶງຫວງຫຼາຍບໍ່ເນາະ. ກໍເຄີຍເວົ້າປະຊົດເພິ່ນຢູ່ເດ້ ແຕ່ເພິ່ນບໍ່ຄິດ ອັນທີ່ຄຳວ່າເຄີຍເວົ້າປະຊົດກັນນະ ແບບເພິ່ນຄິດແບບນີ້ນະ. ອັນທີ່ວ່ານ້ອງໄດ້ເວົ້າດີບໍ່ວ່າ ທີ່ວ່າໂທໄປວ່າຈະພາກັນແບ່ງ ຂາຍເຮືອນຂາຍທີ່ດິນຂາຍຫຍັງແມ່ນບໍ່? ບໍ່. ຊວນຂາຍ ຊວນຂາຍເຮືອນແບ່ງກັນວ່າຊັ້ນ. ອັນນັ້ນນະເພິ່ນກໍເວົ້າ ເພິ່ນເວົ້າວ່າ ແມ່ນ ເພິ່ນເວົ້າວ່າ ຄະແມ່ນວ່າ ອັນນີ້ນ້ອງຖາມເນາະ ຄະແມ່ນວ່າເຮົາປະກັນເປັນດິນເປັນເຮືອນເດ້ ຂາຍ ເພິ່ນວ່າ ເອົ້າ ຄະແມ່ນວ່າເຈົ້າຂາຍນະ ເຈົ້າຊິຂາຍເທົ່າໃດ? ຄະແມ່ນ ແລ້ວເພິ່ນຍົກໃຫ້ນ້ອງບາດນີ້ ເພິ່ນວ່າ ຄະແມ່ນວ່າເຈົ້າຂາຍເທົ່າໃດ ແມ່ນໄດ້ລາຄາສ່ຳໃດ ເຈົ້າໂທມາຫາອ້າຍເດີ ເພິ່ນວ່າແນວນີ້ ເວົ້າມື້ວານນີ້. ນ້ອງໄລ ແມ່ນ ເປັນຄົນທີ່ວ່າຖາມກ່ອນ. ແມ່ນ ຖາມກ່ອນ ວ່າຖ້າວ່າເຮົາເລີກກັນໄປ ຖ້າວ່າເຮົານັ້ນກໍຂາຍ. ແມ່ນ ຂາຍ ກໍຄືເລື່ອງແບບເຄື່ອງຂອງຢູ່ເຮືອນເນາະ ເປັນຕູ້ໃສ່ເຄື່ອງບໍ່ນີ້ ໂຕສັ່ງເອົານະ ສັ່ງແບບເຮົາ ອັນນັ້ນກໍເອົາ ເພາະວ່າມີສອງໜ່ວຍ ປັນກັນຄົນລະໜ່ວຍ ເພິ່ນເວົ້າ ແລ້ວກໍເພື່ອຊິໃຫ້ພໍ່ເມືອເອົາ ດີທີມງານຢູທູບດີເຕັມເຮືອນນັ້ນແຫຼະ ກໍບໍ່ໄດ້ເອົາມາ. ສະຫຼຸບແລ້ວນີ້ ທາງເຈົ້າຊິເວົ້າກັນໄດ້ໃດສະບາດນີ້ ຊິປະຮ້າງກັນດີບໍ່ ຫຼືວ່າແນວໃດບາດນີ້? ຄືແມ່ນວ່າເຂົ້າໃຈກັນກະ ກະວ່າຊິຢູ່ນຳກັນໄດ້ກະຢູ່ ກະວ່າທາງນັ້ນເພິ່ນກໍບໍ່ຢາກຢູ່ເນາະ ກະນັ້ນທາງນັ້ນບໍ່ຢາກ ເພິ່ນບໍ່ແພງ ເພິ່ນບໍ່ຮັກຄືເກົ່າ ຫຼືແບບເພິ່ນບໍ່ເຮັດຄືເກົ່າ. ຕາມທີ່ວ່າທາງບ່າວໄປຖາມເພິ່ນມານະ ເພິ່ນວ່າຄັນວ່າກັບມາກະຢູ່ນຳກັນເກົ່ານະ. ແຕ່ວ່າຕ້ອງປັບປ່ຽນເນາະ. ແຕ່ວ່າເພິ່ນວ່າຕ້ອງປັບປ່ຽນໃສ່ກັນ ຕ່າງຄົນຕ່າງປັບປ່ຽນ ປັບປ່ຽນ. ຖ້າວ່າເຈົ້າບໍ່ມັກໃນສິ່ງທີ່ລາວເປັນແບບໃດກໍບອກວ່າລາວຊິປັບປ່ຽນໃຫ້ ຕ່າງຄົນຕ່າງປັບໃສ່ກັນ. ເຄີຍບອກແລ້ວ ເຄີຍບອກເລີຍ ແຕ່ເພິ່ນບໍ່ເຄີຍເຮັດໃຫ້ຈັກເທື່ອ ຄືເວົ້າພື້ນ ເວົ້ານ້ອງ ເວົ້ານຸ່ງເນາະ ຕ້ອງຄ່ອຍເວົ້າຄ່ອຍຈາ ເວົ້ານ້ອງ ເວົ້ານຸ່ງ ເຮົາຕ້ອງເວົ້າຄ່ອຍສັ່ງຄ່ອຍສອນເອົາເນາະ ມັນຍັງນ້ອຍເນາະ ເດັກນ້ອຍ ເພິ່ນແຫຼະເວົ້າດັງເວົ້າຮ້າຍ ແລ້ວກະສ ສຳຜັດສຳພີນະ ເວົ້ານະ ອັນນີ້ກໍບໍ່ເຄີຍເວົ້າອອກມາເນາະ ຄືຊຸມບ່າວມາແຕ່ລະເທື່ອກໍບໍ່ເຄີຍເວົ້າອອກມາ. ຍ້ອນຫຍັງ? ຍ້ອນວ່າເຮົາແພງເຂົາ ຍັງຢາກຢູ່ນຳເຂົາ. ທີ່ຄຳ ຫຼືແບບຄຳທີ່ມັນບໍ່ດີ ບໍ່ເຄີຍເວົ້າຂັດໃຈເພິ່ນຈັກເທື່ອ. ເພາະວ່າຕ່າງຄົນກໍບໍ່ຄ່ອຍເວົ້າທີ່ວ່າເລື່ອງມັນ ແມ່ນ ອັນນັ້ນເນາະ ກັບທີ່ວ່າ ຫຼືແບບເຮົາຜິດໃຈກັນເນາະ ຜິດໃຈກັນ ຄືວ່ານ້ອງເປັນຄົນຜິດ ນ້ອງກະພະຍາຍາມເວົ້າໃຫ້ມັນເຂົ້າໃຈກັບເພິ່ນ. ເພິ່ນເປັນຄົນຜິດ ຫຼືແບບ ຄືວ່າເພິ່ນເປັນຄົນຄິດຜິດນີ້ ຄືວ່ານ້ອງ ຫຼືແບບ ນ້ອງແບບບໍ່ເຮັດ ຄືບໍ່ສົນໃຈເພິ່ນນີ້ ກໍນ້ອງໄດ້ງໍ້ເພິ່ນຄືເກົ່າ ນ້ອງໄດ້ຍົວະເອົາເພິ່ນຄືເກົ່າ ແນວນີ້ໃດ໋. ເພິ່ນ ຫຼືແບບ ເພິ່ນບໍ່ເຄີຍວ່າມາຍົວະເອົານ້ອງຈັກເທື່ອ ບໍ່ເຄີຍ. ຕາມທີ່ເພິ່ນເວົ້າ ເຮົາໄດ້ຍິນທາງນັ້ນເວົ້າເນາະ ເພິ່ນວ່າແລງງານນີ້ ແລງານນີ້ບໍ່ເຄີຍວ່າຊັ້ນ ບໍ່ເຄີຍ ເຂົ້າຫ້ອງນ້ຳ. ແມ່ນຢູ່ບໍ່ລະ? ລາວບໍ່ເຄີຍໃຫ້ເຮັດ. ຕົວນີ້ລາວບໍ່ໃຫ້ເຮັດເນາະ ຄືທາງ ບໍ່ເຄີຍເຮັດ ເພິ່ນເຮັດຊວນເອງ ແຕ່ເຈົ້າຢາກເຮັດຢູ່ ຢາກເຮັດ ແຕ່ວ່າລາວບໍ່ໃຫ້ເຮັດ ບໍ່ໃຫ້ເຮັດ. ຄົງຢູ່ຄົງກິນ ແຕ່ກະເຮັດຢູ່ເນາະ ມັນກະເປັນບາງຄັ້ງບາງຄາວ ຊ່ວງເວລາເນາະ ເຮັດ ບາງເທື່ອກະໜຶ້ງເຂົ້າ ເຮັດກິນຖ້າເພິ່ນເນາະ ບັດເຮົາມີຄົງຢູ່ຄົງກິນຫັ້ນນະ. ອໍ ໄດ້ເຮັດຢູ່ ເຂົ້າເຮັດກິນ ເຮັດ ໜຶ້ງເຂົ້າໜຶ້ງນ້ຳກໍໄດ້ຢູ່ ໜຶ້ງ ນີ້ແລ້ວບັດທາງພຸ້ນວ່າ ວ່າແລງງານບໍ່ໄດ້ເຮັດ ນອນຊື່ ທາງນ້ອງໄລມາແຕ່ເຮັດວຽກເຮັດງານ ເມື່ອຍ ໄດ້ງຸ້ມເທົ້າ ຄືແຕ່ງຢູ່ຄົວກິນ ແຕ່ງຢູ່ຄົວກິນໃຫ້ລູກໃຫ້ເມຍ ໃຫ້ນ້ອງໃຫ້ນຸ່ງເນາະ. ແຕ່ ວ່າແນວນັ້ນທາງນັ້ນເນາະ ກະຢ່າເພິ່ນຕາມເພິ່ນເນາະ ຫຼືແບບ ແຕ່ວ່າເຮົານີ້ເຮັດຢູ່ເນາະ ເຮັດ. ນອກຈາກມື້ນີ້ເຮົາໂທຖາມ ເຈົ້າກິນຫຍັງເນາະ ມື້ນີ້ເຮົາມີເງິນເຮົາຊິໄປຊື້ໃຫ້ກິນ. ຂ້ອຍຢາກກິນປານິນເດີ ຂ້ອຍຢາກກິນຕົ້ມປານິນ ກໍໄປຊື້ມາ ແລ້ວກໍໃຫ້ຕຸກນະໜຶ້ງເຂົ້າ ເຮົານະເຮັດກິນ. ຄັນແມ່ນບາງມື້ບໍ່ມີເງິນ ບໍ່ມີເງິນເຮັດຫຍັງກະ ແມ່ນບໍ່ມີຫຍັງອີ່ຫຼີຫຼອກະ ເພິ່ນວ່າ ບໍ່ຕ້ອງເຮັດຫຍັງເດີ ມື້ນີ້ອ້າຍຊິເມືອເຮັດກິນເອງ. ແນວນັ້ນ ຕ້ອງຄຸຍກັນ ເພາະວ່າລາວກໍເວົ້າຢູ່ເນາະ ແມ່ນ ວ່າເລື່ອງລູກເລື່ອງເມຍລາວຊວນເຕັມທີ່ ລາວວ່າ ເຕັມທີ່ເລີຍກັບລູກກັບເມຍວ່າຊັ້ນນະ. ແມ່ນ ລາວບໍ່ເຄີຍເຮັດຫຍັງຜິດໃຈວ່າຊັ້ນນະ ລາວເວົ້າຊີ້. ເລື່ອງຜິດໃຈນີ້ມັນກໍຫຼາຍເທື່ອເນາະ ເຮັດໃຫ້ເຮົາຜິດໃຈ ແຕ່ເຮົາບໍ່ເຄີຍມາເວົ້າຈັກເທື່ອ. ຜິດໃຈເລື່ອງຫຍັງເນາະ? ຜິດໃຈ ມີເລື່ອງຫຍັງແດ່ທີ່ວ່າຟັງເພິ່ນບອກ? ມັນບໍ່ແມ່ນດອກວ່າເລື່ອງເພິ່ນມີຜູ້ແຊບຜູ້ສາວເນາະ ເລື່ອງໃນຄອບຄົວໂຕເອງ. ເລື່ອງແບບ ມັນເກັບ ແບບເກັບມາແຕ່ເຫິງຫັ້ນນະ ແບບມັນ ແບບບໍ່ຢາກຄິດວ່າຢາກເວົ້າເລີຍຫັ້ນນະ ແບບເຮົາເກັບມາຫຼາຍປີແລ້ວຫັ້ນນະ. ມັນເປັນແນວໃດເນາະ? ເວົ້າອອກມາ ແຕ່ວ່າມັນບໍ່ຄັກບໍ່ແນ່ເນາະ ແນວໃດທີ່ວ່າ ຄືມັນກໍໃຊ່ເນາະ ມັນແບບມັນບໍ່ຢາກເວົ້າເລີຍນະ ແບບມັນບໍ່ຢາກຄົ້ນຄວ້າອອກມາເວົ້າຄືເກົ່າຫັ້ນນະ ມັນແຕ່ເຫິງແລ້ວ. ເຈົ້າໄປປິດບັງໄວ້ແຕ່ຫັ້ນ ມັນແຮງຢູ່ໃນໃຈຕະຫຼອດແລ້ວເນາະ. ຢ່າມັນເກັບໄວ້ຜູ້ດຽວນີ້ແຫຼະດີທີ່ສຸດແລ້ວ. ອຸກອັ່ງແລ້ວ. ກັບຄືແບບ ຢ່າມັນຍາວເນາະ. ຄືເຮັດແລງເຮັດງ່າຍເນາະ ບາງມື້ໂທຖາມເພິ່ນເນາະ ເພິ່ນວ່າບໍ່ກິນຫຍັງ ກະອ້າຍຊິຊື້ມາກິນເອງ ກະຕາມແຕ່ເພິ່ນເນາະ ກະເພິ່ນບອກນັ້ນເດ້. ຄັນແມ່ນວ່າ ມື້ນີ້ເຈົ້າຊິກິນຫຍັງ ເຮົາມີເງິນໄດ້ເທົ່ານັ້ນເທົ່ານີ້ ອ້າຍຢາກກິນປານິນ ອ້າຍຢາກກິນຂົ້ວຊີ້ນ ເຮົາກໍໄປຊື້ມາໃຫ້ ກະໃຫ້ນ້ອງໜຶ້ງເຂົ້າ ເຮົາເຮັດກິນ. ກະມາກັນຍໍເພິ່ນ ບັດມື້ໃດທີ່ ເນາະ ພີ່ນ້ອງ ມື້ໃດທີ່ວ່າອັນນັ້ນກະ ມື້ໃດແມ່ນວ່າບໍ່ມີເງິນ ກະໂທບອກເພິ່ນວ່າ ມື້ນີ້ບໍ່ມີເງິນເດີ ແນວນີ້ຫັ້ນນະ. ອາດຈະແບບ ເຂົ້າໃຈຜິດກັນ ອາດຈະແບບ ແມ່ນ ເຂົ້າໃຈ ຜິດຫຶງຫວງແດ່ຊີ້ນະ ມີອາການແບບເຂົ້າໃຈຜິດເປັນການຫຶງຫວງເນາະ. ແມ່ນ ການຫຶງຫວງ ບາງເທື່ອຄວາມຄິດມັນປຸງແຕ່ງໄປເອງ ບາງຢ່າງມັນກໍເຮັດໃຫ້ຜິດກັນ. ຈິນຕະນາການໄປກ່ອນ ເຫັນພາບເຫັນຫັ້ນເຫັນນີ້ ຄິດໄປແລ້ວບາດ ຄິດໄປກ່ອນ ແມ່ນ ຄິດໄປກ່ອນ. ແລ້ວເຈົ້າເຄີຍຄິດຢູ່ບໍ່ວ່າຊິນອກໃຈລູກໃຈຜົວ ໄປມີຜົວໃໝ່ ເຄີຍຄິດຢູ່ບໍ່ແນວນີ້? ບໍ່ເຄີຍ ບໍ່ເຄີຍເນາະ. ກັບທີ່ເຮົາກໍບໍ່ເຄີຍຄິດອີກວ່າລາວຊິເຮັດແນວນັ້ນ ບໍ່ເຄີຍ ມີແຕ່ລາວຄິດ. ໂດຍ ໂດຍ ມີແຕ່ລາວເຄີຍບອກວ່າ ເຈົ້າຢ່າມີໃຜໄດ້ ແນວນີ້ນະ ຫ່ວງຫຼາຍເນາະ ຮັກຫຼາຍຫ່ວງຫຼາຍ ພີ່ນ້ອງເອີຍ ມີເກີດຄວາມລະແວງເດ້. ຄວາມລະແວງ ແບບວ່າເລັກນ້ອຍກໍເລີຍກາຍເປັນແນວສົງໄສໄປເບິດເນາະ. ເອົາ ຄືສົມມຸດເນາະ ຍ່າງທາງກັບຜູ້ຊາຍ ມີແຕ່ວ່າຜູ້ບ່າວ ມີແຕ່ວ່ານັ້ນເດ້ ວ່າມາບໍ່ ໄປນຳລູກນຳເມຍເຮົາວ່າຊັ້ນ ຫຶງແລ້ວບັດນີ້. ຂະໜາດນັ່ງໃກ້ກັນກັບ ອີຫຍັງກໍ ອ້າຍຂອງນ້ອງອ້ອມຫັ້ນນະ ໝູ່ກັບ ອ້າຍນ້ອງ ເພິ່ນຍັງເວົ້າວ່າມັກ ເພິ່ນຍັງແບບ ມື້ນັ້ນນະໄປຜູກແຂນລູກເອື້ອຍໂຕ້ງເດ້ ຜູ້ເພິ່ນໄດ້ໃໝ່ຫັ້ນເດ້ ໄປຜູກແຂນ ໄປຊ່ອຍວຽກເພິ່ນ. ຄືວ່າເພິ່ນໄປນຳກັນກໍຄື ໂດຍ ແມ່ນ ເພິ່ນຫຶງ ທາງຜົວນະຫຶງ ຫຶງ ຄືນັ່ງແບບນັ່ງກິນເຂົ້າກັນ ຄືນັ່ງກັບບ່າວແສນແນວນີ້ແຫຼະ ເພິ່ນແຫຼະ ເພິ່ນໄປເຫັນແລ້ວເພິ່ນນະຮ້າຍວ່າ ເປັນຫຍັງຄືນັ່ງໃກ້ກັນແທ້? ໂດຍ ເປັນຫຍັງຄືນັ່ງໃກ້ກັນແທ້? ຫວ່າງນັ່ງຄືບໍ່ໄດ້ອຶດແນວນີ້ຫັ້ນນະ. ເອົາ ມັນແຍ່ເດ້ ຖ້າຊິໄປນັ່ງຢູ່ໃສຫັ້ນນະ. ກໍເລີຍເຄີຍເວົ້າແນວນີ້ກັບເພິ່ນ. ຟັງໄປຟັງມາແລ້ວກໍລັກສະນະແບບຄື ຫວງວ່າຊັ້ນຊະ. ຫວງ ແບບເຂົ້າໃຈຜິດກັນ. ຫວງ ແລ້ວກໍເວລາໃຫ້ຢູ່ກິນນີ້ກໍບໍ່ຢາກໃຫ້ເມຍເຮັດນະ. ບໍ່ຢາກໃຫ້ເຮັດ. ແພງເມຍ. ໃຫ້ຂ້ອຍເຮັດໃຫ້ກິນ ເຮັດໃຫ້ກິນ ເນາະ. ມາຄ່ຳມາມືດກໍຂ້ອຍເຮັດໃຫ້ເຈົ້າກິນນີ້. ແຕ່ພໍເຮົາບໍ່ເຮັດແລ້ວກໍບັດພໍມີເລື່ອງລາວແລ້ວກໍເວົ້າວ່າເຮົາບໍ່ແຕ່ງລາຍ ບໍ່ແຕ່ງລາຍ ແຕ່ງແລງແຕ່ງງ່າຍ. ແຕ່ງແລງແຕ່ງງ່າຍ ປັດເຮືອນປັດຊານເນາະ ວ່າຊັ້ນ. ມີແຕ່ຜູ້ດຽວເຮັດ ມີແຕ່ວ່າຜູ້ດຽວເຮັດ. ອໍ ກະເຮົາກໍຍອມຮັບເນາະວ່າເຮົາບໍ່ໄດ້ເຮັດ ເພາະເຂົາບໍ່ໃຫ້ເຮົາເຮັດ. ເຮົາ ກໍເພິ່ນເປັນຄົນບອກວ່າບໍ່ໃຫ້ເຮັດເອງ. ແມ່ນ ກໍບອກວ່າບໍ່ໃຫ້ເຮັດ ກໍບໍ່ເຮັດ. ບັດນີ້ນະ ຄືທາງອັນປູ່ເນາະ ປູ່ລາວເພິ່ນເວົ້າໃຫ້ເນາະ ປູ່ຍ່າເນາະ ວ່າໃຫ້ປ່ຽນໃຫ້ແປງ ຖ້າກັບມາກໍໃຫ້ແລງເຮັດງ່າຍເນາະ. ຈັ່ງຢູ່ພໍກິນເນາະ. ລູກຜົວມາແຕ່ເຮັດວຽກເຮັດງານວ່າຊັ້ນເນາະ. ແຕ່ວ່າລາວກໍມາແຕ່ລະເທື່ອກໍເຮັດຢູ່ ແຕ່ວ່າຜົວນະໂທມາຄຸຍກັນແລ້ວນະ. ໂດຍ ໂດຍ ໂດຍ. ວ່າບໍ່ເຮັດກໍຢ່າມື້ນີ້ເຮີ້ຍ ວ່າ ຂ້ອຍຊິເຮັດເອງບໍ່ ຂ້ອຍຊິເຮັດເອງ. ລາງເທື່ອນະ ເຮົາມີແນວກິນ ເຮົາກໍແຕ່ງໄວ້ຖ້າຢູ່ເນາະ. ແມ່ນ ແລ້ວມື້ນີ້ໄດ້ຄຸຍກັນແລ້ວບໍ່ ກັບອ້າຍໄລບໍ? ໂທໄປບໍ່ ເພິ່ນບໍ່ຮັບ. ບໍ່ຮັບເລີຍ. ເພິ່ນມີແຕ່ຕັດສາຍ ຕັດສາຍ ຕັດສາຍ. ແລະຂ້ອຍຖາມຫຼັງໄມເນາະ ເຂົາມາຫັ້ນນະວ່າ ຄືໄດ້ຍິນທາງບ່າວໄລ ລາວພະຍາຍາມໂທຫາເຈົ້າ. ໂດຍ. ບັດນີ້ນະເຈົ້ານະ ບລັອກ ບລັອກ. ບໍ່ແມ່ນ. ບໍ່ແມ່ນບໍ? ລາວບລັອກກ່ອນ. ລາວເວົ້າວ່າເຈົ້າບລັອກກ່ອນ. ລາວບລັອກກ່ອນເຮົາ. ລາວບລັອກ ເຮົາເຂົ້າໄປເບິ່ງ ອ້າວ ເຟສເຮົາຄືຖືກບລັອກ. ແລ້ວເຮົາເຂົ້າໄປເບິ່ງ ເຂົ້າໄປຄົ້ນ ຄົ້ນ ຄົ້ນ ລາວບລັອກເຮົາ. ແລ້ວນີ້ລາວເວົ້າວ່າ ຫຼັງຈາກທີ່ວ່າເຈົ້າບລັອກກ່ອນແລ້ວ ຂ້ອຍກໍພະຍາຍາມເຮັດໃດກໍບໍ່ໄດ້ ແລ້ວຂ້ອຍ ບລັອກຄືນ ບລັອກຄືນແລ້ວ. ລາວບລັອກກ່ອນ. ເບີເບຂ້ອຍກໍບໍ່ຕ້ອງໂທແລ້ວ. ເຮົາເຂົ້າໄປເນາະ. ໃຫ້ມາເບິ່ງເອົາ ມາເບິ່ງ ເບິ່ງໄດ້ບໍ່ບລັອກກັນ. ໃສ່ວະ ກວດກາບໍ່ວັນ ກວດກາ. ຫັ້ນເດ ບໍ່ມີເຟສລາວນະ. ມັນຫາຍໄປເດ້ເນາະ. ກໍງ່າຍກໍເປັນການຫຶງຫວງກັນເນາະ. ພິມກ່ອນເດີແປັບໜຶ່ງ. ກໍຖືວ່າ ຄະແນນມັນຊິ ຈາກການຫຶງຫວງ ແລ້ວກໍຄວາມຄິດປຸງແຕ່ງໄປ ເຮັດໃຫ້ ໂດຍ ຄິດປຸງແຕ່ງໄປ ຖຽງກັນ. ບັດນີ້ບໍ່ຖືກບໍ່ຊອບ ບາງເທື່ອທາງນ້ອງເພິ່ນກໍອາດຈະບໍ່ໄດ້ຄິດແນວທາງແບບນີ້ ແຕ່ວ່າເພິ່ນ ບໍ່ເຫັນແລ້ວ ມັນລົບແລ້ວ. ບໍ່ເຫັນແລ້ວ. ແມ່ນ ມີແຕ່ເຮົາໂທທາງເບີ. ແລ້ວບັດນີ້ນະ ຊິຄຸຍກັນແບບໃດບັດນີ້ ຊິເວົ້າໄປຄຸຍກັນບໍ່ ຕົກລົງກັນແບບໃດບັດນີ້? ໃຫ້ແບບ ຕົກລົງ ທາງເຈົ້າຊິໄປ ທາງເຮົາກະຮູບແບບ ກະຢາກເວົ້າມັນເຂົ້າໃຈທາງສາຍໂທລະສັບກ່ອນເນາະ ແຕ່ເພິ່ນໂທ ເຮົາໂທໄປ ຄືມື້ຄືນນີ້ເຮົາໂທໄປບັກກະຫຼາຍສາຍໜຶ່ງ ລາວຮັບຢູ່ບໍ່ເກີນຮອດ ແລ້ວທາງ 1 ນາທີຊ້ຳ. ພໍ່ປູ່ເດ້ຊະ? ປູ່ກະໂທ ແຕ່ເພິ່ນເວົ້າຮູບແບບ ເພິ່ນບໍ່ຮູ້ຫຍັງ ແຕ່ເພິ່ນເວົ້າໄປກ່ອນຫັ້ນນະ. ເພິ່ນກໍເວົ້າຕັດປຸດໆໄປເລີຍ. ຕັດໄປກ່ອນ. ແມ່ນ ເພິ່ນຕັດປຸດໆເລີຍ ແລ້ວກະ ບໍ່ຟັງເຮົາອະທິບາຍ. ແມ່ນ ບໍ່ຟັງເລີຍ ແບບມີແຕ່ວ່າ ມີແຕ່ວ່າເຮົາ ມຶງນະຊົ່ວ ມຶງນະຊົ່ວ ແນວນີ້ ເປັນແນວເພິ່ນຄິດເລີຍ. ແມ່ນ. ແຕ່ເຮົານີ້ຕີຄວາມໝາຍໄປເປັນວ່າແນວເພິ່ນຄິດເລີຍເນາະ. ແມ່ນ ຄິດແບບ ເປັນການ ຄືເຫັນພາບແລ້ວກໍຄິດໄປເລີຍ ໂດຍທີ່ບໍ່ຖາມເນາະວ່າຕົ້ນປາຍສາເຫດມັນເປັນມາຈັ່ງໃດເນາະ. ແມ່ນ. ຄຳວ່າມັນຕ່າງຄົນຕ່າງບໍ່ເຂົ້າໃຈ ຄຸຍກັນບໍ່ລົງໂຕ ແລ້ວກໍມີແຕ່ ມີແຕ່ສອງກ້ຳສອງຝ່າຍນັ້ນແຫຼະ. ແມ່ນ ມາຄຸຍກັນຕໍ່ໜ້າກັນເລີຍ. ຄຸຍກັນຕໍ່ໜ້າກັນ. ແມ່ນ ມີກໍໃຫ້ທາງນັ້ນມາ ວ່າທາງນັ້ນເພິ່ນບໍ່ໄດ້ຂໍໄປແຕ່ງເຮົາເດ້. ສະຫຼຸບແລ້ວພາກັນຢູ່ມານີ້ຫຼາຍປີ ຈັກປີລະ? ຢູ່ກັນ 4 ປີ ເປັນຮູບແບບຜົວເມຍຄວາຍຊື່ ຢູ່ແບບ ຢູ່ນຳກັນໄປ ຍັງບໍ່ໄດ້ໄຫວ້ໄດ້ຂໍ ຍັງບໍ່ໄດ້ຂໍໄດ້ແຕ່ງ. ແມ່ນ ນັ້ນແລ້ວ ຄືນ້ອງເວົ້າເນາະ ແມ່ນ ຄັນແມ່ນວ່າເປັນພໍ່ແມ່ຄົນອື່ນນະ ເຂົາຊິບໍ່ແລ່ນບໍ່ ອັນນີ້ພັດຄວາມພໍ່ລະມັກງ່າຍ ພໍ່ເຮົາແບບ ລາວພັດບໍ່ມັກຄົນແບບບໍ່ມັກເວົ້າຫັ້ນນະ. ອັນນີ້ ຄັນເວົ້າແບບນີ້ນະ ມັນເປັນລັກສະນະນີ້ ຄົນເນາະ ເຮົາເປັນທາງຝ່າຍຍິງນີ້ ໂດຍ ເສຍຫາຍເນາະ. ເສຍຫາຍ. ໂດຍ ເຮົາກໍຍອມຮັບເສຍຫາຍເນາະ ແບບ ເພາະວ່າເຮົາໄປຢູ່ນຳເຂົາ. ຢ່າງໜຶ່ງກໍທາງນ້ອງເພິ່ນກໍຢູ່ມາຫຼາຍປີບໍ່? 4 ປີ 4 ປີ 7 ເດືອນ. 4 ປີ. ຄືຍາກແຫຼະເນາະ ຢາກໃຫ້ ເພາະວ່າຄືວ່າຢາກໃຫ້ເພິ່ນມານີ້ກໍໄດ້ ຍາກ. ເພາະວ່າທາງນັ້ນເປັນຜູ້ຊາຍເດ້ ຄັນວ່າ ແມ່ນ ຍິ່ງແບບວ່ານັ້ນນີ້ ແຮງໄປ ຄືແບບ ນັ້ນເລີຍ ບໍ່ ຄວາມເຮົາຄິດເນາະ ຄັນແມ່ນວ່າບໍ່ຢາກຢູ່ນຳກັນ ແລ້ວບໍ່ຢາກໃຫ້ມັນມີເລື່ອງຫັ້ນນະ ຕ່າງຄົນຕ່າງໄປ ຄັນແມ່ນວ່າບໍ່ຢາກຢູ່ນຳກັນອີ່ຫຼີ ຄັນແມ່ນທາງນັ້ນກັບ ທາງນີ້ກໍວ່າຊິກັບ ກໍຢູ່ນຳກັນໄດ້ ກໍແມ່ນວ່າປຶກສາກັນຢູ່ນຳກັນໄດ້ ກໍຢູ່ຕໍ່ໄປ. ຄັນແມ່ນວ່າທາງນັ້ນບໍ່ອັນນັ້ນ ບໍ່ເຮັດນັ້ນເຮັດນີ້ຫັ້ນນະ. ບໍ່ຮູ້ວ່າທາງນັ້ນຊິຍອມມາບໍ່. ແລ້ວຄືບ່າວຈິດເວົ້າແຫຼະ ເພິ່ນກໍຊິພະຍາຍາມເວົ້າໃຫ້ ເພື່ອໃຫ້ມາເວົ້າ. ຕ້ອງເວົ້າກັນນະ. ຮັກແທ້ທາງຜູ້ຊາຍເດ້ມາ. ໂດຍ ແມ່ນໆ. ຄັນແມ່ນທາງໃຫ້ທາງເຮົາໄປນະ ແມ່ນວ່າເພິ່ນແຕ່ງຂໍເຮົາ ເຮົາຊິໄປ. ອັນນີ້ເພິ່ນພັດບໍ່ມາຂໍ ບໍ່ມາແຕ່ງ. ໂອ້ ທາງຜູ້ໃຫຍ່ເພິ່ນກໍບໍ່ໄປແລ້ວເນາະ. ເພິ່ນກໍບໍ່ໄປອີກ. ເຮົາຊິໄປກັບໃຜ? ໄປແຕ່ເຮົາຜູ້ດຽວນີ້. ເພາະວ່ານີ້ຫັ້ນນະ ແລ້ວເພິ່ນກໍເລີຍວ່າໃຫ້ມາ ເຮັດຈັ່ງໃດກໍໃຫ້ມາ. ທາງນັ້ນມາກ່ອນນະ. ແມ່ນແລ້ວ. ທາງຜູ້ຍິງໄປ ຊິໄປນະ. ບໍ່ໄປແລ້ວເນາະ ຕ້ອງທາງຜູ້ນັ້ນແຫຼະມາກ່ອນ. ມາໄຫວ້ມາຂໍເດ້ ບໍ່ໄດ້ເຮັດຕາມ ບໍ່ໄດ້ເຮັດຕາມຮີດຕາມຄອງ ຮີດຕາມຄອງປະເພນີ. ໂອ້ ເນາະ. ກໍຍາກຢູ່ ກັບທີ່ມັນຍາກນະ ຍາກເລື່ອງເຮືອນ ດຽວນີ້ກັບວ່າເພິ່ນຄິດວ່ານ້ອງນະມີຜູ້ບ່າວນັ້ນ ກັບຍາກເລື່ອງເຮືອນກັບດິນ. ຄືໂຕໜັກອີ່ຫຼີ ເພິ່ນຄິດວ່າທາງນ້ອງນະມີຜູ້ໃໝ່ ຜູ້ບ່າວ ຜູ້ໃໝ່ ຢູ່ທາງດຽວເລີຍເດ. ຄິດຈະວ່າມີ ປະເດັນຫຼັກໆເນາະ ມີຊູ້ຊີ້ເນາະ. ປະເດັນຫຼັກກໍຄືແນວນັ້ນ. ໂດຍ ໂດຍ. ກັບທີ່ເພິ່ນເວົ້າກັບບ່າວບໍ່ສາວວ່າ ນ້ອງຫຼິ້ນຜົວເຂົາຢູ່ບ້ານນະ ເພິ່ນເວົ້າຢູ່ບໍ່? ບໍ່. ຕອນນີ້ເພິ່ນບໍ່ໄດ້ ຢູ່ບ້ານນ້ຳສັນນັ້ນແລ້ວ. ແຕ່ອັນນີ້ຍັງບໍ່ຮູ້ເລີຍວ່າຫຼິ້ນໃຜ ບໍ່ຮູ້ໃຈຕົວເອງເລີຍວ່າຫຼິ້ນໃຜ. ສະຫຼຸບແລ້ວກໍ ແບບຢ້ານ ແບບຢ້ານເພິ່ນເຫັນແບບລົມກັນແນວນີ້ບໍ່ຈັກ ຫຼືແບບຢືນເວົ້າກັນ ແລ້ວເພິ່ນຄິດວ່າຫຼິ້ນ ກັນ ນ້ອຍກໍວ່າຄຸຍກັບຜູ້ບ່າວຊິໂລດບໍ່? ແມ່ນ ບາງເທື່ອເຈີທາງທາງເນາະ ເຫັນໝູ່ຄູ່ເນາະ ທັກທາຍໜ້ອຍໜຶ່ງ ຄຸຍຜູ້ບ່າວຊັ້ນວ່າຊັ້ນເນາະ. ກໍມີ ຄືແສນເວົ້າແຫຼະພີ່ນ້ອງເນາະ ມັນບາງສິ່ງບາງຢ່າງກໍເກີດຈາກຄວາມຫຶງຫວງ ເຫັນແບບໃດກໍຕີໃຫ້ຄວາມໝາຍຕົວເອງເບິດເລີຍ. ຄິດໄປກໍມີແຕ່ຕົວດຽວນີ້ນະ ແຕ່ວ່າຄິດໄປນະ ບໍ່ຄິດປຸງແຕ່ງໄປເອງ ບາງເທື່ອກໍເລື່ອງບໍ່ແມ່ນກໍ ສະຫຼຸບແລ້ວກໍ ແມ່ນ ຫວງ. ໄດ້ຍິນຈາກທາງນ້ອງແຕແລ້ວພີ່ນ້ອງເນາະ ເລື່ອງລາວກໍປະມານນີ້. ໂດຍ ຍັງຄວາມ ຫຶງຫວງ ຫຶງຫວງ ຫຼືວ່າຜິດໃຈຜິດກັນ ທາງນ້ອງໄລບອກ ໂດຍ ເຂົ້າໃຈຜິດມາຕະຫຼອດ ແທ້ຈິງກໍບໍ່ແມ່ນຜູ້ບ່າວດອກເນາະ ໝູ່ຄູ່ ເປັນໝູ່ ຄູ່ທີ່ວ່າຮັກແພງກັນ ເປັນຜູ້ຊາຍ ຜູ້ຊາຍກັບຜູ້ຍິງມັນເປັນໝູ່ກັນບໍ່ໄດ້ບໍ່ຫັ້ນນະ. ອີກຢ່າງໜຶ່ງທາງຜູ້ຊາຍນັ້ນກໍມີເມຍແລ້ວເນາະ ມີແລ້ວ ເພິ່ນຊິເອົາແລ້ວ. ເພິ່ນຍັງບອກຢູ່ມື້ດອງມາເດີວ່າ ຟັງເບິ່ງວ່າເມືອເວົ້າວຽກກ່ອນວ່າ ຍັງເຂົ້າໃຈກັນຜິດຢູ່ຫັ້ນນະ. ສະຫຼຸບແລ້ວນີ້ແຫຼະ ມີແຕ່ວ່າ ແລ້ວເພິ່ນເລີຍວ່າ ດຽວມື້ໃດມາແຕ່ໄທ ດຽວຊິໂທບອກ ອັນນີ້ນະ. ເພິ່ນໄປໄທເດ້ ເພິ່ນໄປໄທໄປຫາເງິນຄ່າດອງກ່ອນ ເພິ່ນວ່າ ເພິ່ນໄປກັບເມຍເພິ່ນແຫຼະ ເພິ່ນໄປກະ ນີ້ ເອົາ ຈັ່ງໃດບໍ່ຊຽນ ສະຫຼຸບຈັ່ງໃດບາດນີ້? ສະຫຼຸບໃຫ້ບໍ່ໄດ້ ຂ້ອຍກໍ ມີແຕ່ວ່າທາງ ມັນຕ້ອງໄດ້ຄຸຍກັນອີກຄືເກົ່ານະ ຄຸຍກັນ ວ່າເຮົາໄປທາງນັ້ນກໍ ເຮົາໄປທາງນັ້ນກໍເວົ້າອີກແບບໜຶ່ງ ເຮົາມານີ້ກໍເວົ້າອີກແບບໜຶ່ງ ມັນກໍ ຄົນລະແບບເນາະ ຄົນລະແບບກັນເລີຍ. ກັບທີ່ຄຳທີ່ເພິ່ນເຄີຍເວົ້າເຈັບໆໃສ່ນ້ອງ ເພິ່ນບໍ່ເວົ້າອອກມາ. ເນາະ ພີ່ນ້ອງ ເປັນແນວນີ້ບາດນີ້ ຈັ່ງໃດຈັ່ງວ່າ ຈັ່ງໃດກໍມາຫາ ມາຖາມ ມາຖາມຈາກປາກ ເນາະ ເພາະວ່າຄັນເຮົາຊິໄປຟັງທາງດຽວນັ້ນກໍບໍ່ແມ່ນບໍ່ລະ ແມ່ນ ເຮົາຕ້ອງມາຟັງທາງ ຄືແບບ ເຈົ້ານຳ ຄືທາງບ່າວເນາະ ມາຖ່າຍເອົານ້ອງກ່ອນແຫຼະ ບັດບໍ່ໄປຟັງທາງນັ້ນ ທາງແບບຄື FC ກໍໄປໂຈມຕີທາງນັ້ນ ແມ່ນ ຄືແບບ ຄືທາງອາໄລເນາະ ເພິ່ນໄດ້ຖ່າຍຄລິບກ່ອນເນາະ ທາງ FC ກໍມາໂຈມຕີນ້ອງ ອັນນີ້ຫັ້ນນະ. ໂດຍ ແມ່ນ ບາດນີ້ເພິ່ນກໍຊິຟັງຈາກເຈົ້າເວົ້າບາດນີ້ ວ່າເປັນເຫດສົມຜົນບໍ່ ມັນເປັນເຫດຜົນແບບໃດ ເອົາ ທາງໃດມັນຊິ ຄືບໍ່ຈິດເວົ້າເນາະ ຄັນແມ່ນວ່ານ້ອງມີຜູ້ບ່າວອີ່ຫຼີອີ່ຫຼໍເນາະ ຄືອ້າຍກໍຊິພ້ອມທາງອາໄລແນວນີ້ຫັ້ນນະ ມັນກໍເປັນແນວນີ້ກໍແມ່ນຄວາມເພິ່ນ ກໍແມ່ນວ່າເຮົາມີຜູ້ບ່າວອີ່ຫຼີ. ແມ່ນ. ແມງໄມ້ເນາະ. ຫຼັງຈາກທີ່ວ່າເຈົ້າມາແຕ່ ກັບມາແຕ່ວຽງ ບໍ່ໄດ້ພາກັນນອນຢູ່ເຮືອນຫຍັງແລ້ວບໍ່ ຄືວ່າກະ ບໍ່ ມາແຕ່ບ້ານໂຄກແລ້ງເດ້ ມາແຕ່ບ້ານໂຄກແລ້ງ ແລ້ວກະເມືອບ້ານ ເມືອເຮືອນ. ຈະນອນ ມື້ນີ້ຈະນອນຢູ່ໃສ? ນອນຢູ່ນີ້ບໍ່? ມື້ຄືນນີ້ນອນຢູ່ນີ້. ນອນຢູ່ນີ້. ແມ່ນ ເພາະວ່າ ແມ່ນ ມາຕັ້ງແຕ່ມື້ວານນີ້ພຸ້ນ ເພາະວ່າເພິ່ນແບບໄປເວົ້າກັນ ເວົ້າກັນ ຖາມກັນຫັ້ນນະ ແລ້ວເພິ່ນເວົ້າວ່າ ໄປເກັບເອົາໂລດ ສົ່ງເສື້ອນັ້ນນີ້ ແນວນີ້ຫັ້ນນະ ຄືເພິ່ນໄລ່ໜີນີ້. ແບບທາງນັ້ນເວົ້າ ຄຽດໜັກໜາແຮງແນວນີ້ນະບ່າວ. ແລ້ວທາງເພິ່ນເວົ້າ ເພິ່ນບອກເຈົ້າແນວນີ້. ແມ່ນ. ທາງບໍ່ໄລ່ບໍ່ເວົ້າ. ແມ່ນ ຄຽດໜັກໜາແຮງເພິ່ນວ່າ ແລ້ວກະນ້ອງກໍເລີຍຕິດເອົາລົດ ແລ້ວກະມາ ແລ້ວກະ ເປັນແນວນີ້ລະບາດນີ້. ກໍໂທຖາມເພິ່ນວ່າ ໂທຖາມຫາໃບສຳມະໂນຄົວຫັ້ນນະ ໂທມາຫຍັງ ເພິ່ນວ່າຢ່າໂທມາອີກເດີ ວ່າລຳຄານ ຄຽດໜັກໜາແຮງ ຢາກໄປໃສກໍໄປຫັ້ນນະ. ບັດເຮົາຖາມທາງນັ້ນວ່າບໍ່ໄດ້ເວົ້າ ບໍ່ໄດ້ເວົ້າ ບໍ່ໄດ້ຮ້າຍໄດ້ຄຽດນັ້ນນີ້. ມີແຕ່ວ່າທາງເຈົ້າເວົ້າຜູ້ດຽວເນາະ ທີ່ວ່າບອກເລີກ ແລ້ວກໍມີແຕ່ວ່າ ທາງອັນນັ້ນເນາະ ຖາມແນວນີ້ ເຈົ້າຍັງຢາກຢູ່ນຳເຮົາບໍ່? ນ້ອງກໍຖາມແນວນີ້ ກໍຕາມແຕ່ເຈົ້າຄິດ ນີ້ກໍເວົ້າແນວນັ້ນຫັ້ນນະ. ເອົາ ບໍ່ໄດ້ຖາມຄືນ ເອົາ ເຈົ້າເດ້ບໍ່ຢາກຢູ່? ກໍຢາກຢູ່ ຄະແນນວ່າເຈົ້າປ່ຽນແປງທີ່ຄຳທີ່ເຮົາຂໍ ເຈົ້າກໍປ່ຽນແປງຕິທີ່ຄຳອ້າຍຂໍຫັ້ນນະ. ແລ້ວຖາມວ່າ ເອົາ ເຈົ້າຂໍຫຍັງ? ຢ່າຊະກິນເບຍນະ ບໍ່ຢ່າ ແລ້ວວ່າແນວນີ້ ກໍເຮົາບໍ່ໄດ້ກິນເນາະ ເຮົາບໍ່ໄດ້ກິນ ທຳອິດເຮົາເວົ້ານີ້ ເຮົາບໍ່ໄດ້ກິນ ບໍ່ໄດ້ກິນເດ້ ເຈົ້າເວົ້າວ່າເທົ່ານີ້ເດີ ເຕຍໄປກິນເບຍກ່ອນ ກໍບໍ່ໄດ້ກິນ. ເຫຼົ້າເບຍນີ້ ອ້າຍຂໍໄດ້ບໍ່ ວ່າແນວນີ້ ເປັນຍາມບໍ່ ຄືຢູ່ຊື່ໆກໍກິນ? ບໍ່ມີວຽກມີງານບໍ່ກິນ ຂະໜາດເທື່ອມີວຽກມີງານກໍບໍ່ໄດ້ກິນ. ເຮົາກໍກິນ ກໍຄືວ່າໄປວຽກໄປງານບໍ່ ມັນກໍປະຕິເສດບໍ່ໄດ້ຕົວນີ້ເນາະ. ແມ່ນ ຫຼືແບບ ຄືເພິ່ນຍິນໃຫ້ເນາະ. ທາງຜູ້ໃຫຍ່ທາງບ້ານນະ ຍື່ນໃຫ້ ເຮົາຊິວ່າບໍ່ເອົາ ມັນຊິຄືບໍ່? ຖ້າວ່າຢູ່ຊື່ກໍເອົາ ຕິດນີ້ ຢູ່ຊື່ກໍຊື້ມາກິນຜູ້ດຽວກໍນັ່ງກິນຢູ່ນີ້ ໄປຊັ້ນນະ ມັນກໍອີກແບບໜຶ່ງ ມັນກໍບໍ່ໄດ້ ສົມຄວນທີ່ລາວຊິບອກ ລາວຕ້ອງບອກຢູ່ແລ້ວ ຢູ່ຊື່ກໍນັ່ງໄປຊື້ມາກິນນີ້. ໂດຍ ແຕ່ວ່າກິນເປັນວຽກເປັນງານນີ້ ເນາະ. ແມ່ນ ກໍຄືເວົ້າຫັ້ນແຫຼະ ແບບມັນແບບ ຄັນແມ່ນຢາກໃຫ້ເຂົ້າໃຈກັນໄວນະ ເອົາທາງນັ້ນມາແລ້ວມານັ່ງເວົ້າກັນແຫຼະ ຄືຊິຈົບ ເຮົາວ່າ. ຄັນແມ່ນວ່າເວົ້າຄົນລະຝ່າຍນີ້ ມັນຄືຊິຍາວຕໍ່ໄປເລີຍ. ມັນຊິຕອບໂຕ້ກັນໄປຕອບໂຕ້ກັນມາເດ້. ບ່າວມາຖາມເຈົ້າອີກແບບໜຶ່ງ ບັດມື້ອື່ນໄປຖາມນັ້ນແບບໜຶ່ງ ແບບໜຶ່ງອີກ ເວົ້າອີກບາດ ເວົ້າອີກ ມັນຕ້ອງມາກໍຫາກັນໂລດ. ມານັ່ງຄຸຍກັນໂລດ ຊິຕົກລົງແບບໃດ. ຄັນແມ່ນວ່າໃຫ້ທາງນີ້ເມືອບໍ່ເມືອ ເພາະວ່າ ເຈົ້າກໍບໍ່ເມືອ ແມ່ນ ເພາະວ່າ ເພາະວ່າຍັງບໍ່ໄດ້ແຕ່ງບໍ່ໄດ້ຂໍ ເນາະ ບໍ່ແຕ່ງບໍ່ໄດ້ຂໍ ໃຫ້ທາງພໍ່ແມ່ປ້າລຸງເຖົ້າແກ່ເພິ່ນກໍຊິໄປໃຫ້ ກັບລຸ້ນແບບຄືກັບທີ່ວ່າເຈັບແຮງທີ່ຄຳວ່າເພິ່ນວ່າໜີຫັ້ນນະ ຜົວນະເວົ້າວ່າໜີ ເກັບເອົາສົ່ງເສື້ອ ເວົ້າໃສ່ເຈົ້າຫັ້ນບໍ່? ແມ່ນ ໜີ ໜີເລີຍ. ແມ່ນ ໜີໂລດ ຄຽດໜັກໜາແຮງແລ້ວອະ. ບັດນີ້ແຫຼະຂ້ອຍຄຽດໜັກໜາເຈົ້າແຮງແລ້ວວ່ານີ້ແຫຼະ. ເຈົ້າເກັບເສື້ອຜ້າກັບມາເລີຍ. ແມ່ນ ທຳອິດເອົາເສື້ອຜ້າມາແຕ່ພຸ້ນ ເອົາມາຊັກຢູ່ເຮືອນປ້າ ມາປັ່ນເດ້ ໃຫ້ພໍ່ແລະມາເອົາເດ້ ບໍ່ມີລົດມາ ໂທໃຫ້ພໍ່ມາເອົາ. ໂອ້ຍເນາະ ບໍ່ໄດ້ກໍເຮົາພະຍາຍາມເວົ້າໃຫ້ເຂົ້າໃຈໄດ້ ແຕ່ວ່າທາງນັ້ນບໍ່ຍອມຮັບ ແລ້ວກໍເລີຍມາ. ກໍ ທີ່ວ່າເຫັນພໍ່ລາວໄປມື້ເຊົ້ານີ້ ລາວຊິເອົາລົດໄຖເດ້ໄປເນາະ ລົດໄຖເດ້. ແມ່ນ ເອົາລົດໄຖໄປ ຊິໄປແກ່ເອົາຕູ້ເອົາເຄື່ອງ. ແມ່ນ ຊິໄປເອົາແຕ່ຕູ້ຫັ້ນແຫຼະ ມັນກໍບໍ່ໄດ້ມີຫຍັງ. ເນາະ ໄປຊະ ດຽວເຮົາກໍໄດ້ຖາມເລື່ອງລາວເບິ່ງແດ່ ມີແຕ່ມື້ອື່ນຈະໄດ້ໃດກໍຈັ່ງວ່າກັນໃໝ່ ພີ່ນ້ອງເອີຍເນາະ. ເຮົາຊິເຮັດແນວໃດກໍດຽວຕ້ອງຖາມທັງສອງຝ່າຍນຳກັນ ຖ້າມັນຈັ່ງໃດມັນຕ້ອງຄຸຍ. ຖ້າແມ່ນວ່າເຮົາບໍ່ຕົກລົງກັນ ຄຸຍກັນສອງແບບ ເພາະວ່າເຮືອນຊານເພິ່ນກໍເຮັດສ້າງໃຫ້ແລ້ວ ເຮົາຊິໄປຂາຍກໍບໍ່ໄດ້ ໂຈມຕີກັນເອງນະ ນອກຈາກມານັ່ງເວົ້ານຳກັນ ແລະຖາມກັນລະອຽດເລີຍນະ. ຄັນແມ່ນແບບນັ້ນມັນຊິບໍ່ຈົບ ບໍ່ຈົບ ຮັບຮອງ ກໍຊິຍືດຊິຍາວໄປອີກເນາະ. ແມ່ນ ມັນຄືຊິຍາວໄປອີກ. ຄັນແມ່ນວ່າຊິມາແຕ່ເວົ້ານີ້ໄດ້ ຊິໄປເຮັດວຽກເຮັດງານໄດ້ຊະຫັ້ນນະ. ເອົາ ເຈົ້າກໍອົດເຂົ້າຫຼາຍມື້ເທົ່ານັ້ນແຫຼະ. ກິນເຂົ້ານຳແລ້ວວ່າເນາະ. ກິນເຂົ້າແລ້ວແຕ່ຄິດຫຼາຍເລີຍ ເນາະ. ເຮົາກໍແຍກແຍະເອົາແຫຼະ ກໍເຄຍບັນຫາໄປ. ຄິດມາມັນກໍອີ່ມເລີຍຫັ້ນນະ. ອໍ ບໍ່ ທຳເຈົ້າບໍ່ມີແບບຄວາມຜິດຄວາມຫຍັງນະ ກິນເຂົ້າກິນນ້ຳເນາະ ບໍ່ຕ້ອງຄິດຫຼາຍ. ຄິດຕົວທີ່ຄຳເຂົາເວົ້າໃສ່ພໍ່ເຮົານະ ເຮົານະ ແຕ່ເຂົາເວົ້າເຈັບໂພດ. ເວົ້າໃສ່ພໍ່ເຈົ້າແບບໃດ? ເວົ້າວ່າເລື່ອງວ່າຢູ່ເຮືອນຢູ່ຊານ ຫຼືໝາບໍ່ຢູ່ ແນວນີ້ແນວນັ້ນຫັ້ນແຫຼະ. ຄືແບບເປັນພໍ່ນະ ຫຍັງຄືກ່າວເວົ້າແນວນັ້ນຫັ້ນນະ ເວົ້າໃສ່ຄືຈັ່ງນີ້. ກໍມື້ວານກໍກິນຢູ່ ປ້າປົ່ນປາທູໃຫ້ກິນ ກໍກິນ ກິນໜ້ອຍດຽວນັ້ນດອກ. ພະຍາຍາມກິນເຂົ້າແລ້ວ ມັນຈຶ່ງມີເຫື່ອມີແຮງ ໜ້າຕາຈຶ່ງຄ່ອຍດີຂຶ້ນເນາະ ແລ້ວຈັ່ງໂອ້ລົມກັນໃໝ່. ອົດເຂົ້າ ໄປເຊົ້ານີ້ ເພື່ອຖາມພໍ່ແລ້ວ ບໍ່ຮູ້ຫຍັງເລີຍລະ. ນັ້ນແຫຼະ ນີ້ລາວບໍ່ຮູ້ອີ່ຫຼີບໍ່ເນາະ. ລາວກໍບໍ່ຄ່ອຍເວົ້າຫຍັງປານໃດ ລາວບໍ່ຄ່ອຍປາກ ລາວກໍມີແຕ່ທາງປູ່ກັບຍ່າ ທາງບໍ່ໄລເພິ່ນເວົ້າເຕັມທີ່ເລີຍແຫຼະ ຄືເຫັນໃນຄລິບຫັ້ນແຫຼະ. ແຕ່ວ່າເຂົາບໍ່ເບິ່ງ ບໍ່ເບິ່ງ. ອ້າວ ບໍ່ເຂົ້າເບິ່ງອີກ. ເຫັນກະທຳອິດນະເລື່ອນເຟສເນາະ ທຳອິດເຮົາກໍບໍ່ໄດ້ຮູ້ໄດ້ຊຸມເຈົ້າມາເດ້ ກໍບໍ່ຮູ້ວ່າໃຜໂທມາ ບໍ່ຮູ້. ເພິ່ນໂທບອກເດ້ ບໍ່ໄລເພິ່ນໂທບອກທາງທີມງານວ່າໃຫ້ມາແດ່ວ່າຊັ້ນ ວ່າອັນນ້ອງແຕນີ້ໄດ້ເລີກກັນແລ້ວວ່າຊັ້ນ ເພິ່ນບອກຈັ່ງຊີ້ ທີ່ວ່າຢາກໄປນະ. ປົກກະຕິເຮົາກໍບໍ່ໄດ້ຄ່ອຍເຂົ້າໄປເນາະ ຄຳວ່າບໍ່ມີເລື່ອງມີລາວນີ້ ເຮົາກໍຄິດວ່າໂອເຄແລ້ວນະ. ອັນນີ້ບໍ່ຮູ້ເລີຍ ບໍ່ຮູ້ຫຍັງເລີຍ. ເຮົາຄິດວ່າໂອເຄແລ້ວ ເຮົາກໍໂດນເຂົ້າໄປຢ້ຽມເນາະ. ມັນກໍແລ້ວເບິດເລີຍ ເປັນຫຍັງກໍ ແລ້ວເຫັນໃນຄລິບບ່າວຄຳ ເພິ່ນເອົາຮູບໃຫ້ເບິ່ງຫັ້ນແຫຼະ. ເອົ້າ ເປັນຫຍັງຄືວ່າເວົ້າກັນ ຄືວ່າຈົບແລ້ວ ເປັນຫຍັງຄືໂທໃຫ້ເພິ່ນມາຫັ້ນນະ. ເພາະວ່າເພິ່ນໂທບອກເດ້ວ່າໃຫ້ມາເບິ່ງແດ່ວ່າຊັ້ນ ວ່ານ້ອງແຕນີ້ໄປແລ້ວວ່າຊັ້ນນະ. ບໍ່ຮູ້ເລີຍ ຈັກຊິໄປໃສ ໄປກໍແບບ ຄືເວົ້າແລ້ວມານີ້ແຫຼະ ແບບມັນເວົ້າແບບບໍ່ເຂົ້າໃຈກັນເລີຍກະ. ທາງເພິ່ນກະ ແບັດໂທລະສັບຂອງເຮົາເພິ່ນກໍຊິເບິດແລ້ວ ກໍຊິເບິດແລ້ວ ເນາະ ກະໄດ້ຍິນແຕ່ ພະຍາຍາມ ເຮົາກະເປັນກຳລັງໃຈໃຫ້ເພິ່ນ ແລ້ວກະຄ່ອຍຄຸຍ ຄ່ອຍເວົ້າຄ່ອຍຄຸຍກັນນັ້ນແຫຼະ ຫຍັງກະ ປັບໜ້າຄຸຍກັນເນາະ. ມື້ອື່ນພຸ້ນແຫຼະ ມື້ອື່ນກະຈັ່ງວ່າກັນໃໝ່. ນ້ອງໄລກະບາງເທື່ອກະມາເຫັນຈັ່ງຊີ້ຈັ່ງຊັ້ນ ເພິ່ນບໍ່ທັນໄດ້ເກັບໄດ້ມ້ຽນ ກໍໃຈຮ້ອນໂພດກໍບໍ່ໄດ້ເດ້ເນາະ. ເຮົາຕ້ອງຄິດກ່ອນ ຕ້ອງເບິ່ງກ່ອນ ຄັນຊິເວົ້າຫຍັງກະເວົ້າຫັ້ນແຫຼະ. ກັບທີ່ຄຳໂຕທີ່ເພິ່ນເວົ້າວ່າ ເປັນຫຍັງເມຍຄືບໍ່ເຮັດແຍງເຮັດງ່າຍເນາະ. ແຕ່ກີ້ເພິ່ນບໍ່ໃຫ້ເຮັດ ບັດດຽວນີ້ເປັນຫຍັງເພິ່ນຄືຄົ້ນຄວ້າມາເວົ້າເບິດຫັ້ນນະ. ແຕ່ກີ້ຄືບໍ່ເຫັນເວົ້າເນາະ. ແຕ່ກີ້ເພິ່ນຄືບໍ່ເຫັນເວົ້າ ຄືບໍ່ເຫັນບອກວ່າ ຄ່ຳມາແຈ້ງມາເຈົ້າໜຶ້ງເຂົ້າເດີ ແນວນີ້ຫັ້ນນະ. ແຕ່ແບບເລື່ອງແບບມັນມາຮອດຂັ້ນນີ້ ເປັນຫຍັງເພິ່ນຄືເວົ້າວ່າແລງງ່າຍ ຫຍັງເມຍຄືບໍ່ເຮັດໃຫ້ກິນແນວນີ້ຫັ້ນນະ. ແຕ່ກີ້ເປັນຫຍັງເພິ່ນຄືບໍ່ບອກ ເພິ່ນຄືບໍ່ເວົ້າຫັ້ນນະ ເພິ່ນແບບ ວ່າຊິເຮັດ ເພິ່ນກໍວ່າຊິເຮັດເອງເນາະ. ແມ່ນ ມີວ່າຊິເຮັດເອງ ຫຼືແບບຜິດກັນ ພັດຊິມາຄົ້ນຫຍັງມາເວົ້າເບິດ. ຖ້າວ່າເຮົາຜິດກັນນະ ແມ່ນຮື້ເອົາເບິດນະ ຮື້ເລື່ອງເກົ່າມາເວົ້າເນາະ. ເຈົ້ານີ້ເຮັດດີຢູ່ກໍວ່າບໍ່ດີ ນັ້ນໃດ. ແມ່ນ ເຮັດດີແທບຕາຍເຂົາກໍວ່າບໍ່ດີ. ກໍແຕ່ເຈົ້າເຮັດນີ້ເຮັດງ່າຍໆຢູ່ນຳ ເຮັດຢູ່. ບັດນີ້ເພິ່ນວ່າບໍ່ເຮັດ. ເຂົາກໍບໍ່ເຮັດ ກໍວ່າ ກໍແມ່ນຂອງເຂົາບັດນີ້ ນີ້ບໍ່ ເຮັດຕົນອັນນັ້ນກໍຍັງວ່າບໍ່ເຮັດ. ພີ່ນ້ອງເນາະ ໄປຊະນ້ອງແຕເດີ ນ້ອງແຕເດີ ໂດຍ ກຳລັງໃຈໃຫ້ສູ້ໆ. ໂດຍ. ກິນເຂົ້າກິນນ້ຳ ບໍ່ຕ້ອງຄິດຫຍັງຫຼາຍ ຄິດຫຼາຍ ໂອ້ຍ ປວດຫົວ. ບໍ່ໄດ້ ດຽວມີຫຍັງກໍຈັ່ງວ່າກັນໃໝ່ເດີນ້ອງເດີ. ໂດຍ. ເອົາມາຕິດຕາມເບິ່ງຕອນຕໍ່ໄປ ພີ່ນ້ອງເນາະ. ເລື່ອງລາວທີ່ບໍ່ດີກໍຜ່ານພົ້ນໄປດ້ວຍດີເດີ. ໂດຍ. ເປັນກຳລັງໃຈໃຫ້ ທາງເຮົາກໍຕ້ອງເອົາກັນ ຕ້ອງເອົາເວົ້າສອງສັງສອງຄຳສອງຝ່າຍ ຈັ່ງຊິເຂົ້າໃຈກັນ ພີ່ນ້ອງ. ຖ້າເຮົາຖາມຕົງນີ້ໂຕ້ກັນໄປໂຕ້ກັນມານີ້ ຄັນແມ່ນວ່ານອກຈາກເອົາແບບມານັ່ງເວົ້ານຳກັນ ມາຖາມກັນນະ ຄືຊິເຂົ້າໃຈກັນໄວ. ແມ່ນໆໆ ຄືເຮົາຖາມໄປຊີ້ແລ້ວ ໄປຖາມເພິ່ນກໍບໍ່ແລ້ວຄືເກົ່າ. ແມ່ນ. ຄືມື້ນີ້ນະ ເຮົາຢາກຖາມເບິ່ງທັງສອງຝ່າຍວ່າ ເຮົາໄປພຸ້ນແລ້ວ ເຮົາກໍຕ້ອງມາພີ້ນະ ລອງເບິ່ງວ່າຊິເວົ້າຕົງ ວ່າຊິເວົ້າ ຕົງກັນບໍ່ເນາະ. ອັນນັ້ນ ຄຳທີ່ເພິ່ນເວົ້າອອກມານະ ເພິ່ນບອກ ແລ້ວບັດນີ້ໃນເມື່ອວ່າຄຳເວົ້າມັນໄປຄົນລະທາງແລ້ວ ເຮົາກໍຕ້ອງມາເວົ້ານັ່ງຄຸຍກັນ. ແມ່ນ ຄຳທີ່ເພິ່ນເວົ້າອອກ ເວົ້າໃສ່ນ້ອງນະ ເພິ່ນບໍ່ເວົ້າ ເຫັນບໍ່ ເພິ່ນເວົ້າແຕ່ຄຳນ້ອງເວົ້າໃສ່ເພິ່ນຫັ້ນນະ. ເອົາ ຈັ່ງໃດກໍສູ້ໆແລ້ວນ້ອງເດີ. ໂດຍ ໄປຫາກິນເຂົ້າກິນນ້ຳ ກິນປູກິນປາແລ້ວບັດນີ້ເນາະ. ໂອ້ ບໍ່ໄດ້ພໍ້ກັນແຕ່ດົນ ມາພໍ້ ພໍ້ວ່າເຈີເລື່ອງບໍ່ຄ່ອຍດີປານໃດໂລດເນາະ. ໝົດເດີນະ ຖືວ່າດົນແລ້ວເດ້ ດົນແລ້ວບໍ່ໄດ້ມາພົບພໍ້ກັບທາງນ້ອງແຕເພິ່ນນີ້ ພີ່ນ້ອງເອີຍເນາະ ດົນພໍສົມຄວນ. ຕັ້ງແຕ່ລ່າສຸດກໍ ໂອ້ຍ ປີແລ້ວບໍ່ ບໍ່ໄດ້ ດົນແລ້ວ ນຶກວ່າໂອເຄແລ້ວຫັ້ນນະ. ໄປເດີນ້ອງເດີ ທາງວ່າງອີກກະເຂົ້າມາຖາມໄຖ່ ຫຼືວ່າເປັນກຳລັງໃຈໃຫ້ ມີຫຍັງກໍຈັ່ງຄ່ອຍເວົ້າຄ່ອຍຄຸຍກັນມື້ອື່ນເນາະ. ໂດຍ ບໍ່ໄດ້ນອນຢູ່ນີ້ບໍ່? ແມ່ນ ນອນນີ້. ອໍ ໂອເຄ ໂອເຄ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິໄດ້ຂໍໂຕໄປກ່ອນເດີ ມືດແລ້ວພີ່ນ້ອງເອີຍເນາະ. ຜິດພາດປະການໃດກໍຂໍໂທດຂໍອະໄພ ທາງບ່າວແສນຊິໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນເນາະ ກໍຊິໄດ້ເດີນທາງກັບແລ້ວ ກໍຍັງຕິດຕາມເບິ່ງນຳກັນໃໝ່ເນາະ. ເຮົາກໍໄດ້ເວົ້າໄດ້ໂອ້ໄດ້ລົມຄຸຍກັນແລ້ວກັບທາງນ້ອງແຕເພິ່ນ ພີ່ນ້ອງເອີຍ. ຈັ່ງໃດກໍຖາມໄຖ່ເບິ່ງນຳກັນ ມື້ອື່ນຕິດຕາມເບິ່ງນຳກັນເດີພີ່ນ້ອງເດີ. ມາຖາມທາງນີ້ກໍເວົ້າອີກເບິດເດີ ໄປຖາມທາງນັ້ນກໍເວົ້າອີກເດີພີ່ນ້ອງເອີຍເນາະ. ກໍມີແຕ່ວ່າມາຄຸຍກັນມື້ອື່ນເນາະ. ໂດຍ ພີ່ນ້ອງເອີຍ ໄປຊະ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.